ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ, ຂ່າວເຊົ້າປະຈຳວັນພະຫັດ ວັນທີ 2 ຕຸລາ 2025. ສະບາຍດີ. ສະບາຍດີເອື້ອຍພັນງາ. ມື້ນີ້ໂຄຈອນມາພົບກັນ. ເຈົ້າ, ດົນໆເທື່ອໜຶ່ງເນາະ. ດົນໆເທື່ອໜຶ່ງສຳລັບຂ່າວເຊົ້າ. ເຈົ້າ. ແຕ່ວ່າໂດຍລວມແລ້ວ ແລ້ວແມ່ນຂ່າວເຮົາ ບັນດາໂຄສົກຕ່າງໆ ກໍຊິຜັດປ່ຽນໝູນວຽນກັນໃນແຕ່ລະພາກ. ແມ່ນແລ້ວ. ເຈົ້າ, ເຊິ່ງມື້ນີ້ນີ້ກໍມີຫຼາຍຂ່າວທີ່ໜ້າສົນໃຈ ມີຫຼາຍຂ່າວທີ່ໜ້າສົນໃຈ ມານຳສະເໜີ. ແມ່ນລະ. ໂດຍສະເພາະກ່ຽວກັບ BRT ໂຄງການລົດເມດ່ວນ BRT ທີ່ຫຼາຍໆຄົນກຳລັງໃຫ້ຄວາມສົນໃຈຢູ່ໃນປັດຈຸບັນນີ້. ໜຶ່ງໃນນັ້ນກໍຄືການປັບປຸງເສັ້ນທາງນີ້ແຫຼະ. ເຈົ້າ. ເຫັນໄດ້ວ່າໄລຍະໜຶ່ງກໍເພິ່ນກໍພະຍາຍາມເລື່ອງຂອງການເລັ່ງໃສ່ເພື່ອຈະໃຫ້ມັນສຳເລັດຕາມແຜນທີ່ວາງໄວ້ ກໍຄືຈະໃຫ້ໄດ້ເປີດການນຳໃຊ້ໃນເດືອນນີ້ໄດ໋ ໃນເດືອນຕຸລາໄດ໋. ແຕ່ວ່າໃນເບິ່ງເຖິງຄວາມເປັນຈິງແລ້ວກໍເຫັນວ່າມັນພົບກັບຄວາມຫຍຸ້ງຍາກພໍສົມຄວນ. ບາງເສັ້ນທາງທີ່ມັນແຄບແດ່ ມັນກໍຈະແຄບຕື່ມ. ເຈົ້າ. ສະນັ້ນລ່າສຸດນີ້ເພິ່ນກໍມີແຈ້ງການອອກມາແລ້ວວ່າໃຫ້ປັບບາງຈຸດບາງເສັ້ນ ໂດຍສະເພາະກໍແມ່ນເສັ້ນມາຕັ້ງແຕ່ສະໜາມບິນ ຫຼືວ່າເສັ້ນວັດອົງຕື້ນະ. ເຈົ້າ. ໄຊຫາຫໍຄຳນີ້ເພິ່ນກໍໃຫ້ມີການປັບຕື່ມແຫຼະ. ປັບໃນນີ້ແມ່ນຮື້ຖອນເລີຍເດ້. ຮື້ຖອນເນາະ ແມ່ນລະ. ຮື້ຖອນ. ອີງໃສ່ຄວາມເປັນຈິງກໍຄືເຫັນເຖິງວ່າຄວາມຫຍຸ້ງຍາກໃນບໍລິເວນດັ່ງກ່າວນີ້. ລ່າສຸດນີ້ທ່ານຜູ້ຊົມ ທາງຄະນະຊີ້ນຳໂຄງການລົດເມດ່ວນ BRT ເພິ່ນກໍໄດ້ລົງໄປພົບປະກັບບັນດາພໍ່ແມ່ປະຊາຊົນຂອງທາງເມືອງຈັນທະບູລີ ນະຄອນຫຼວງວຽງຈັນ. ທັງນີ້ການທີ່ລົງໄປນີ້ກໍແມ່ນເພື່ອຮ່ວມກັນໃນການປຶກສາຫາລື ພ້ອມກັບຮັບຟັງຄຳຄິດເຫັນ ຄຳສະເໜີຈາກບັນດາພໍ່ແມ່ປະຊາຊົນຕໍ່ກັບໂຄງການກໍ່ສ້າງລົດເມດ່ວນ BRT. ແລະ ນອກຈາກນັ້ນ ຂ່າວເຊົ້າໃນມື້ນີ້ກໍຍັງມີຂ່າວກ່ຽວກັບການຕິດຕາມເລື່ອງຂອງສະພາບນ້ຳຖ້ວມ ທ່ານຜູ້ຊົມ, ຫຼັງຈາກທີ່ກົມອຸຕຸນິຍົມ ແລະ ອຸທົກກະສາດເພິ່ນກໍໄດ້ແຈ້ງເຕືອນກ່ຽວກັບພາຍຸບົວລອຍທີ່ພັດເຂົ້າມາທາງປະເທດລາວພວກເຮົາ ມັນກໍໄດ້ເລີ່ມສົ່ງຜົນກະທົບແລ້ວເນາະ. ອັນນີ້ຝົນເລີ່ມຕົກມາຕັ້ງແຕ່ວັນທີ 29 ມາໜັກໃສ່ວັນທີ 30. ອັນນີ້ລ່າສຸດ ອັນນີ້ທາງເບື້ອງຂອງທາງເຈົ້າແຂວງແຂວງໄຊສົມບູນ ພ້ອມດ້ວຍຄະນະ ເພິ່ນກໍໄດ້ລົງໄປຕິດຕາມເຖິງສະພາບນ້ຳຖ້ວມຢູ່ທາງບ້ານກໍໄຮ ທີ່ໄດ້ຮັບຜົນກະທົບຈາກພາຍຸ ເຊິ່ງຢູ່ໃນເຂດບ້ານດັ່ງກ່າວນີ້ເຫັນວ່າມີຜູ້ເສຍຊີວິດເຖິງສາມຄົນເດ້ ເອກະສັນ ສຳລັບຂ່າວນີ້ ໄລຍະປາຍຝົນເນາະ. ແມ່ນ. ແຕ່ກໍມາແຮງສົມຄວນ ເຮົາກໍບໍ່ແນ່ໃຈວ່າໃນເດືອນຕໍ່ໆໄປນີ້ອາດຈະມີພາຍຸມາລົບກວນຕື່ມບໍ່. ເຈົ້າ. ແຕ່ວ່າມາຊຸດນີ້ກໍແຮງສົມຄວນຫຼາຍ. ແມ່ນລະ ແລ້ວກໍຫຼາຍແຂວງເດ້ ກຳລັງເຝົ້າລະວັງຢູ່ ແລ້ວກໍກຳລັງຕິດຕາມນະ ເຊັ່ນດຽວກັບທາງເບື້ອງຂອງແຂວງໄຊສົມບູນ ແລ້ວກໍທາງເບື້ອງຂອງແຂວງສະຫວັນນະເຂດເອງ ທາງເຈົ້າແຂວງເອງເພິ່ນກໍໄດ້ລົງໄປຕິດຕາມພື້ນທີ່ ແລ້ວກໍຍັງມີແຂວງອື່ນໆອີກເນາະ. ເຈົ້າ. ແລະ ນອກຈາກນັ້ນ ຍັງມີຂ່າວດີ ຂ່າວນີ້ອ່ານແລ້ວກໍຢາກບອກວ່າ ຢາກຊວນເອກະສັນໄປ. ປົກກະຕິມັກດື່ມແມ່ນບໍ່ກາເຟ? ແມ່ນ ດື່ມກາເຟຊານີ້ສຸດໃຈລະ. ສຸດໃຈແມ່ນບໍ່? ເຈົ້າ ແມ່ນ. ງານດັ່ງກ່າວນີ້ເພິ່ນຈະຈັດຂຶ້ນໃນວັນທີ 3 ຫາວັນທີ 5 ນີ້ເນາະ 3 ຫາ 5 ຕຸລາ ຢູ່ທີ່ແຂວງຫຼວງພະບາງ. ແຕ່ຄົງຈະໄປບໍ່ທັນເນາະ. ຄືຊິບໍ່ທັນລະ. ບໍ່ທັນລະເນາະ. ຊິມີບຸນຊ່ວງເຮືອທ່າພະຈັນນີ້ ຕ້ອງໄດ້ຮັບໃຊ້ບຸນຊ່ວງເຮືອກ່ອນ. ກະກຽມເນາະ. ເຈົ້າ ກະກຽມ. ເອົາ ພວກເຮົາມີຫຼາຍຂ່າວທີ່ໜ້າສົນໃຈ ພວກເຮົາຈະໄປເລີ່ມຢູ່ສະຖານທູດລາວຢູ່ອາເມລິກາເນາະ. ເຈົ້າ. ເຊິ່ງທາງສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ທີ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ ເພິ່ນໄດ້ມີການຈັດງານພົບປະພີ່ນ້ອງຄົນເຊື້ອຊາດລາວ ທີ່ອາໄສຢູ່ສະຫະລັດອາເມລິກາ ແລະ ການາດາ. ງານພົບປະດັ່ງກ່າວນີ້ມີຂຶ້ນໃນມື້ວັນທີ 28 ກັນຍາທີ່ຜ່ານມາ. ໃນໂອກາດທີ່ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມງານພົບປະພີ່ນ້ອງຄົນເຊື້ອຊາດລາວ ທີ່ອາໄສຢູ່ສະຫະລັດອາເມລິກາ ແລະ ການາດາ ເຊິ່ງຈັດຂຶ້ນໂດຍສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ ໂດຍມີທ່ານລັດຖະມົນຕີ, ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຄະນະຕິດຕາມ, ເອກອັກຄະລັດຖະທູດ ພ້ອມດ້ວຍພະນັກງານສະຖານທູດ ແລະ ພີ່ນ້ອງຄົນເຊື້ອຊາດລາວ ທີ່ດຳລົງຊີວິດຢູ່ສະຫະລັດອາເມລິກາ ແລະ ການາດາ ຫຼາຍກວ່າ 200 ທ່ານເຂົ້າຮ່ວມ. ໃນພິທີ ທ່ານ ພູໂຂງ ສີສຸລາດ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສະຫະລັດອາເມລິກາ ແລະ ການາດາ ໄດ້ກ່າວວ່າ ງານພົບປະໃນຄັ້ງນີ້ ແມ່ນເປັນໂອກາດໃຫ້ແກ່ພີ່ນ້ອງຄົນເຊື້ອຊາດລາວ ໄດ້ພົບປະ ແລະ ຮັບຟັງການໂອ້ລົມຈາກການນຳຂັ້ນສູງຂອງລາວ ກ່ຽວກັບການພັດທະນາເສດຖະກິດສັງຄົມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືນະໂຍບາຍ ແລະ ຄວາມເອົາໃຈໃສ່ຂອງລັດຖະບານລາວ ຕໍ່ພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ, ເວົ້າສະເພາະຢູ່ສະຫະລັດອາເມລິກາ ແລະ ການາດາ. ພ້ອມດຽວກັນນີ້ ຍັງເປັນໂອກາດອັນດີໃຫ້ແກ່ພີ່ນ້ອງຄົນເຊື້ອຊາດລາວໄດ້ແລກປ່ຽນສົນທະນາກັບການນຳຂັ້ນສູງ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ອັນໄດ້ເຮັດໃຫ້ພວກເຂົາເຈົ້າມີຄວາມຮັບຮູ້, ມີຄວາມເຂົ້າໃຈເປັນຢ່າງດີກ່ຽວກັບແນວທາງການພັດທະນາປະເທດ, ກໍຄືນະໂຍບາຍຕ່າງໆທີ່ລັດຖະບານລາວມີຕໍ່ພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດ. ໃນໂອກາດທີ່ມີຄວາມໝາຍນີ້, ພະນະທ່ານນາຍົກລັດຖະມົນຕີຍັງໄດ້ເນັ້ນໜັກວ່າ ລັດຖະບານລາວຍາມໃດກໍຖືພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດເປັນສ່ວນໜຶ່ງຂອງວົງຄະນະຍາດແຫ່ງຊາດ, ເປັນກຳລັງແຮງໃນການປະກອບສ່ວນສ້າງສາພັດທະນາປະເທດຊາດ ໂດຍທາງກົງ ຫຼື ທາງອ້ອມ ຕາມສະພາບເງື່ອນໄຂ ແລະ ຄວາມສາມາດຕົວຈິງຂອງເຂົາເຈົ້າ, ພ້ອມທັງສະແດງຄວາມຊົມເຊີຍຕໍ່ກັບພີ່ນ້ອງຄົນເຊື້ອຊາດລາວ ທີ່ສືບຕໍ່ອະນຸລັກຮັກສາຮີດຄອງປະເພນີອັນດີງາມ ແລະ ການອະນຸລັກຄວາມເປັນລາວ, ລວມທັງການປະກອບສ່ວນໃນການເຜີຍແຜ່ວັດທະນະທຳອັນດີງາມຂອງລາວ ຢູ່ຊຸມຊົນໃນປະເທດທີ່ເຂົາເຈົ້າອາໄສຢູ່, ປະກອບສ່ວນໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວກັບອາເມລິກາ, ສາທາລະນະລັດປະຊາທິປະໄຕປະຊາຊົນລາວກັບການາດາ. ພີ່ນ້ອງຊາວລາວທີ່ດຳລົງຊີວິດຢູ່ສະຫະລັດອາເມລິກາ, ຢູ່ການາດາ ກໍລ້ວນແຕ່ມີຈິດໃຈດີງາມ, ຫ້າວຫັນປະກອບສ່ວນໃນອາຊີບທຳມາຫາກິນດ້ວຍຄວາມດຸໝັ່ນຂະຫຍັນພຽນ ແລະ ກໍສ້າງຖານະຄອບຄົວຂອງຕົນເອງໃຫ້ດີຂຶ້ນເທື່ອລະກ້າວ ແລະ ທັງເປັນຜູ້ປົກປັກຮັກສາ ແລະ ກະເຜີຍແຜ່ຮີດຄອງປະເພນີອັນດີງາມຂອງຄົນລາວຂອງເຮົາ ເປັນຕົ້ນການຈັດບຸນປະເພນີ ກໍຄືວ່າຢູ່ສະຖານທູດເຮົານີ້ ທຸກປີກໍຈັດບຸນປີໃໝ່ລາວເນາະ ພວກທ່ານກໍມາຮ່ວມມ່ວນຊື່ນ ອັນນີ້ກໍຖືວ່າການຮັກສາປະເພນີ ກໍສອງມາກໍເປັນການເຕົ້າລວມຄວາມສາມັກຄີຂອງຄົນລາວຢູ່ຕ່າງປະເທດຕື່ມເນາະ. ສິ່ງດັ່ງກ່າວນີ້ກໍໄດ້ຢັ້ງຢືນເຖິງ ເອີ້ນວ່າໃຫ້ເຫັນມູນເຊື້ອອັນດີງາມນັ້ນແຫຼະ ຂອງບັນດາເຜົ່າຂອງຊາດລາວຂອງເຮົາ. ສະນັ້ນຖືໂອກາດນີ້ໃນນາມສ່ວນຕົວເນາະ ແລະ ກໍຕາງໜ້າລັດຖະບານ ພ້ອມດ້ວຍປະຊາຊົນລາວບັນດາເຜົ່າຢູ່ປະເທດ ກໍຂໍຖືໂອກາດຝາກຄວາມຢ້ຽມຢາມຖາມຂ່າວເນາະ ຄວາມສາມັກຄີຮັກແພງ ແລະ ພ້ອມດຽວກັນນັ້ນກໍຂໍສະແດງຄວາມຍ້ອງຍໍຊົມເຊີຍເນາະ ຕໍ່ຜົນງານຜົນສຳເລັດເນາະ ບັນດາທ່ານທີ່ໄດ້ປະຕິບັດໃນໄລຍະຜ່ານມາເນາະ ຂໍສະແດງຄວາມຊົມເຊີຍຢ່າງສຸດໃຈເນາະ ຂໍຊົມເຊີຍ. ພ້ອມກັນນີ້, ພະນະທ່ານນາຍົກລັດຖະມົນຕີກໍຍັງໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມຂອງລາວໃນປັດຈຸບັນ ທີ່ກຳລັງສຸມໃສ່ເພື່ອບັນລຸບັນດາຄາດໝາຍສູ້ຊົນຕ່າງໆຂອງລັດຖະບານ ໃນໄລຍະທ້າຍຂອງການປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9, ບັນດາເປົ້າໝາຍພັດທະນາແບບຍືນຍົງ ເພື່ອນຳເອົາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ການປະຕິບັດສອງວາລະແຫ່ງຊາດ, ສືບຕໍ່ໃນການຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນເລື້ອຍໆ, ເຊິ່ງທຸກພາກສ່ວນໃນສັງຄົມກຳລັງພ້ອມກັນຈັດຕັ້ງປະຕິບັດດ້ວຍຄວາມເອົາໃຈໃສ່, ເປັນເຈົ້າການ ແລະ ຮັບຜິດຊອບສູງ. ນອກຈາກນັ້ນ, ພະນະທ່ານນາຍົກລັດຖະມົນຕີຍັງໄດ້ຖືໂອກາດທີ່ມີຄວາມໝາຍສຳຄັນນີ້ ເຊີນຊວນພີ່ນ້ອງຄົນເຊື້ອຊາດລາວ ອວາຍໜ້າກັບເມືອຢ້ຽມຢາມບ້ານເກີດເມືອງນອນ, ໄປທ່ອງທ່ຽວ ຫຼື ດຳເນີນທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະໃນທ້າຍປີ 2025 ນີ້ ທີ່ຈະມີການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ເຊິ່ງລັດຖະບານກໍຄືປະຊາຊົນລາວທັງຊາດກຳລັງກະກຽມຕ້ອນຮັບພີ່ນ້ອງຄົນເຊື້ອຊາດລາວທີ່ຈະເດີນທາງກັບມາຈາກທົ່ວໂລກ. ພະນະທ່ານນາຍົກລັດຖະມົນຕີຍັງໄດ້ຮຽກຮ້ອງໃຫ້ພີ່ນ້ອງຄົນເຊື້ອຊາດລາວສືບຕໍ່ປົກປັກຮັກສາຮີດຄອງປະເພນີວັດທະນະທຳຂອງລາວ, ພ້ອມຈິດພ້ອມໃຈ ເປັນນ້ຳໜຶ່ງໃຈດຽວກັນໃນການສົ່ງເສີມອະນຸລັກຄວາມເປັນລາວທີ່ມີກຽດສະຫງ່າຢູ່ປະເທດທີ່ຕົນດຳລົງຊີວິດ ກໍຄືເວທີສາກົນອື່ນໆ, ພ້ອມທັງປະກອບສ່ວນສ້າງສາພັດທະນາປະເທດລາວຕາມກຳລັງແຮງຂອງຕົນທີ່ມີ ເພື່ອເຮັດໃຫ້ມາຕຸພູມແຜ່ນດິນຂອງລາວກ້າວໄປສູ່ຄວາມສີວິໄລ ຮັ່ງມີຜາສຸກ, ປະຊາຊົນຢູ່ດີກິນດີຂຶ້ນໄປເລື້ອຍໆ. ຖືວ່າມີໃຫ້ທຸກໆທ່ານຈົ່ງມີພົບພໍ້ແຕ່ຄວາມຜາສຸກ, ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ. ສ່ວນນີ້ກໍພ້ອມແລ້ວທີ່ຈະໃຫ້ການຮ່ວມມືທີ່ຕິດພັນກັບອັນ ມາຕໍ່ທີ່ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ເປັນປະທານກອງປະຊຸມທາບທາມບຸກຄະລາກອນອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກແຂວງວຽງຈັນ ສະໄໝທີ 7 ຮອບທີ 3. ກອງປະຊຸມຜ່ານຮ່າງບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ທາບທາມບຸກຄະລາກອນທີ່ຈະອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກແຂວງວຽງຈັນ ສະໄໝທີ 7 ຮອບທີ 3 ໄດ້ເປີດຂຶ້ນໃນວັນທີ 1 ຕຸລາ 2025 ນີ້ ໂດຍການເປັນປະທານຊີ້ນຳຂອງສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ມີບັນດາສະຫາຍໃນຄະນະປະຈຳພັກແຂວງ, ຄະນະບໍລິຫານງານພັກແຂວງ, ຄະນະບໍລິຫານງານພັກຈາກພະແນກການ, ກອງບັນຊາການ ປກສ, ປກຊ, ຄະນະພັກເມືອງ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ຄຳພັນ ສິດທິດຳພາ ໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ ບັນດາຜູ້ແທນຈະໄດ້ພ້ອມກັນສະຫຼຸບຕີລາຄາຄືນ ກ່ຽວກັບການນຳພາຊີ້ນຳໃນການເຄື່ອນໄຫວວຽກງານຂອງອົງຄະນະພັກແຂວງໃນໄລຍະ 5 ປີ 2021 ເຖິງ 2025 ຜ່ານມາ, ເຊິ່ງຈະຍົກໃຫ້ເຫັນດ້ານດີ, ດ້ານຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ຄົ້ນຄວ້າປະກອບຄຳຄິດເຫັນຕໍ່ກັບບັນດາເອກະສານຕ່າງໆ ທີ່ຈະນຳສະເໜີຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ເປັນຕົ້ນແມ່ນ ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງໃນໄລຍະ 5 ປີຜ່ານມາ, ຮ່າງລາຍງານການເມືອງ ແລະ ທິດທາງແຜນການວຽກງານຈຸດສຸມ 2026 ເຖິງ 2030, ຮ່າງບົດລາຍງານແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 7 2026 ເຖິງ 2030 ແຂວງວຽງຈັນ. ເຊິ່ງໃນ 5 ປີທີ່ຜ່ານມາ, ການປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ ໄດ້ຈັດຕັ້ງປະຕິບັດໃນທ່າມກາງທີ່ມີກາລະທັງໂອກາດທີ່ເອື້ອອຳນວຍ ເປັນຕົ້ນ ລະບອບການເມືອງຍັງເປັນພື້ນຖານທີ່ໝັ້ນຄົງໜັກແໜ້ນ ທີ່ເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ບວກໃສ່ທ່າແຮງທີ່ບົ່ມຊ້ອນໃນແຕ່ລະດ້ານທີ່ມີ ຍັງເປັນປະຖົມປັດໄຈຕົ້ນຕໍໃຫ້ແກ່ການຜະລິດ, ການບໍລິການ, ການລົງທຶນ, ການຄ້າ, ການຂົນສົ່ງ, ໂລຈິສຕິກ ແລະ ການທ່ອງທ່ຽວ. ປະຊາຊົນບັນດາເຜົ່າຍັງເຊີດຊູນ້ຳໃຈຮັກຊາດ, ຈິດໃຈເອກະລາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ສົ່ງເສີມພູມປັນຍາທ້ອງຖິ່ນ ແລະ ຫົວຄິດປະດິດສ້າງຂອງຕົນ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ແຕ່ເຖິງຢ່າງໃດກໍຕາມ, ຄຽງຄູ່ກັນນັ້ນກໍຍັງປະເຊີນກັບຄວາມຫຍຸ້ງຍາກ, ທ້າທາຍຫຼາຍປະການ, ເປັນຕົ້ນ ຄວາມອ່ອນນ້ອຍທາງດ້ານເສດຖະກິດການເງິນ, ລາຄາສິນຄ້າທີ່ເພີ່ມຂຶ້ນສູງ, ຂາດແຄນນ້ຳມັນເຊື້ອໄຟ, ການລະບາດຂອງພະຍາດໂຄວິດ-19, ພະຍາດຕາມລະດູການ ແລະ ໄພພິບັດທາງທຳມະຊາດ, ໄພນ້ຳຖ້ວມ, ໄພແຫ້ງແລ້ງ ເກືອບທຸກປີ, ເຊິ່ງໄດ້ສົ່ງຜົນກະທົບບໍ່ໜ້ອຍຕໍ່ກັບການພັດທະນາເສດຖະກິດສັງຄົມຂອງແຂວງ. ແຕ່ພາຍໃຕ້ຄວາມເອົາໃຈໃສ່ໃນການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງ, ການຈັດຕັ້ງພັກລັດທຸກຂັ້ນ ເຫັນວ່າແຂວງວຽງຈັນຍັງສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍຢ່າງໜັກແໜ້ນ ແລະ ເສດຖະກິດຂອງແຂວງຕະຫຼອດໄລຍະ 5 ປີ ຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການພັດທະນາດີຂຶ້ນເປັນແຕ່ລະໄລຍະ. ໃນໂອກາດດັ່ງກ່າວນີ້, ສະຫາຍ ຄຳພັນ ເຜີຍຍະວົງ ກໍໄດ້ມີບາງຄຳເຫັນຕໍ່ກັບບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ໃຫ້ທິດຊີ້ນຳຕໍ່ການທາບທາມບຸກຄະລາກອນທີ່ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກແຂວງວຽງຈັນ ສະໄໝທີ 7 ຮອບທີ 3. ເຊິ່ງສະຫາຍຍັງຮຽກຮ້ອງມາຍັງບັນດາຜູ້ແທນທີ່ຈະເລືອກເອົາບຸກຄະລາກອນທີ່ຈະສະໝັກຮັບເລືອກຕັ້ງ ຕ້ອງໄດ້ຄົ້ນຄວ້າເລືອກເຟ້ນເອົາຜູ້ທີ່ຄົບມາດຖານເງື່ອນໄຂ ແລະ ໂດດເດັ່ນແທ້ໆໃນຂະບວນການເຮັດວຽກຂອງຂະແໜງການ ເພື່ອອອກສະໝັກຮັບເລືອກຕັ້ງເຂົ້າໃນໂຄງປະກອບຄະນະບໍລິຫານງານພັກ, ຄະນະປະຈຳພັກ, ເລຂາ, ຮອງເລຂາ ແລະ ປະທານ, ຮອງປະທານຄະນະກວດກາພັກແຂວງວຽງຈັນ ສະໄໝທີ 7. ຈົ່ງຫຼີກລ່ຽງຕໍ່ກັບການເລືອກເອົາແບບຄົນເຈົ້າຄົນຂ້ອຍ ຫຼື ກຸ່ມກ້ອນ, ຈຸ້ມເຈື້ອ, ພັກພວກ ແລະ ທ້ອງຖິ່ນ ຫຼື ຄົນບໍ່ເຮັດວຽກ ແຕ່ບໍ່ເວົ້າໃຫ້ໃຜ ຫຼື ເຮັດຕາມບອກ, ລໍຖ້າແຕ່ຄຳສັ່ງຈາກຂັ້ນເທິງຈຶ່ງເຮັດ. ແຕ່ພວກເຮົາຕ້ອງໄດ້ເລືອກເຟ້ນບຸກຄະລາກອນທີ່ເຮັດແທ້ທຳຈິງ, ເຮັດວຽກທີ່ມີລັກສະນະ, ມີຫົວຄິດປະດິດສ້າງ, ກ້າເຮັດ, ກ້າຮັບຜິດຊອບ ແລະ ມີຄວາມເປັນແບບຢ່າງທີ່ດີມາເປັນບຸກຄະລາກອນໃນໂຄງປະກອບຂອງແຕ່ລະຕຳແໜ່ງ. ພ້ອມກັນນັ້ນ, ທາງດ້ານໂຄງປະກອບໃນແຕ່ລະຕຳແໜ່ງຂອງຄະນະບໍລິຫານງານພັກແຂວງສະໄໝທີ 7 ໃຫ້ບັນດາສະຫາຍເບິ່ງໃຫ້ມີທັງຜູ້ເກົ່າຜູ້ໃໝ່, ທັງສາມາດຮັກສາໄດ້ລັກສະນະຂອງການສືບທອດປ່ຽນແທນຢ່າງຕໍ່ເນື່ອງ, ຮັບປະກັນໃຫ້ມີສາມຮຸ່ນ ກໍຄື ຮຸ່ນອາວຸໂສ, ຮຸ່ນກາງ ແລະ ຮຸ່ນໜຸ່ມ ທີ່ສົມຄູ່ກັນ ເພື່ອສືບຕໍ່ໃນການປະຕິບັດໜ້າທີ່ວຽກງານໃນການນຳພາຊີ້ນຳ ໃຫ້ມີຮຸ່ນກາງ, ຮຸ່ນໜຸ່ມ ກວມເອົາອັດຕາສ່ວນຫຼາຍ, ເອົາໃຈໃສ່ໃນໂຄງປະກອບ ໃຫ້ມີທັງເພດ, ເຜົ່າ ແລະ ແຈກຢາຍໃຫ້ທົ່ວເຖິງໃນແຕ່ລະຂົງເຂດ. ການພິຈາລະນາເລືອກເອົາບຸກຄະລາກອນແຕ່ລະໂຄງປະກອບຕຳແໜ່ງຂອງຄະນະບໍລິຫານງານພັກແຂວງສະໄໝທີ 7 ໃນຄັ້ງນີ້ ຕ້ອງຖືເອົາຜົນປະໂຫຍດລວມເປັນກົກ, ຍົກສູງຄວາມຮັບຜິດຊອບອັນສູງສົ່ງຕໍ່ຄວາມເປັນເອກະລາດພາຍໃນຄະນະບໍລິຫານງານພັກແຂວງ, ຕໍ່ກັບຫຼັກການນຳພາຂອງພັກ, ກົດລະບຽບຂອງພັກ ແລະ ກົດໝາຍຂອງລັດທີ່ວາງອອກ, ຕ້ານແນວຄິດອະຄະຕິ, ພັກພວກ, ຄົນເຈົ້າຄົນຂ້ອຍ ທີ່ບໍ່ຄຳນຶງເຖິງຜົນປະໂຫຍດສ່ວນລວມ, ຮ ຮັບປະກັນໃນການລົງຄະແນນສຽງທາບທາມ ເພື່ອເລືອກເອົາຜູ້ທີ່ຄົບມາດຖານເງື່ອນໄຂ ແລະ ເພື່ອເປັນຄັນທຸງນຳພາຊີ້ນຳຂະບວນການຂອງຄະນະບໍລິຫານງານພັກແຂວງໃຫ້ມີບາດກ້າວທີ່ດີຂຶ້ນ. ໃນຕອນທ້າຍຂອງກອງປະຊຸມຄັ້ງນີ້ ຍັງໄດ້ຈັດການປ່ອນບັດທາບທາມເອົາບຸກຄົນທີ່ເປັນຜູ້ສະໝັກຮັບເລືອກຕັ້ງເປັນຄະນະບໍລິຫານງານພັກແຂວງສະໄໝທີ 7 ຮອບທີ 3 ຕື່ມອີກ. ໃນວັນທີ 29 ກັນຍາ 2025 ທີ່ຜ່ານມານີ້, ສະຫາຍ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານໄດ້ນຳພາຄະນະໄປອວຍພອນສະຫາຍ ນາງ ຟາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາຊົນຈີນປະຈຳລາວ, ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາຊົນຈີນຄົບຮອບ 76 ປີ 1 ຕຸລາ 1949 ເຖິງ 1 ຕຸລາ 2025. ສະຫາຍ ໄມທອງ ທຳມະວົງສາ ໄດ້ຕາງໜ້າແກ່ຄະນະພັກຄະນະນຳ ແລະ ພະນັກງານຂອງກະຊວງການຕ່າງປະເທດ ໄດ້ສະແດງຄວາມຊົມເຊີຍ ແລະ ອວຍພອນໄຊຢ່າງຈິງໃຈມາຍັງສະຫາຍ ນາງ ຟາງ ຫົງ ພ້ອມດ້ວຍພະນັກງານສະຖານທູດທຸກສະຫາຍ ແລະ ຜ່ານສະຫາຍໄປຍັງຄະນະພັກຄະນະນຳ ແລະ ພະນັກງານກະຊວງການຕ່າງປະເທດ ກໍຄືການນຳພັກລັດຂອງສາທາລະນະລັດປະຊາຊົນຈີນ ຕໍ່ກັບຜົນສຳເລັດອັນໃຫຍ່ຫຼວງທີ່ສະຫາຍຈີນອ້າຍນ້ອງສາມາດຍາດມາໄດ້ຕະຫຼອດໄລຍະ 76 ປີທີ່ຜ່ານມາ, ໂດຍສະເພາະກໍແມ່ນຜົນສຳເລັດທາງດ້ານວຽກງານການຕ່າງປະເທດທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນພາລະກິດຂອງການສ້າງສັນຕິພາບ ແລະ ການຮ່ວມມື, ການພັດທະນາ ແລະ ເຊື່ອມໂຍງເຊື່ອມຈອດຂອງໂລກ. ພ້ອມກັນນີ້ກໍຍັງມີຄວາມຍິນດີທີ່ເຫັນວ່າ ການພົວພັນຮ່ວມມືລະຫວ່າງສອງປະເທດ ກໍຄືລະຫວ່າງສອງກະຊວງການຕ່າງປະເທດໃນຊຸມປີທີ່ຜ່ານມາ ໄດ້ຮັບການເສີມຂະຫຍາຍເຂົ້າສູ່ລວງເລິກ ແລະ ລວງກວ້າງ, ສືບຕໍ່ໃນການຮັກສາກົນໄກການເຮັດວຽກງານ, ລວມໄປເຖິງການປະສານງານ ແລະ ການປຶກສາຫາລືຢ່າງໃກ້ຊິດ ເພື່ອຈັດຕັ້ງປະຕິບັດບັນດາວຽກງານທີ່ການນຳຂັ້ນສູງຂອງສອງພັກສອງລັດໄດ້ມີການຕົກລົງຮ່ວມກັນຢ່າງມີປະສິດທິພາບ ແລະ ປະສິດທິຜົນສູງ. ພ້ອມດຽວກັນນີ້, ທາງຝ່າຍລາວເອງກໍຍັງໄດ້ຢືນຢັນທີ່ຈະສືບຕໍ່ໃນການຮ່ວມມືກັນຢ່າງໃກ້ຊິດກັບທາງຝ່າຍຈີນ ໃນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ກໍຄືການຈັດຕັ້ງປະຕິບັດບັນດາຂໍ້ຕົກລົງທີ່ການນຳຂັ້ນສູງໄດ້ເຫັນດີຮ່ວມກັນ ໃຫ້ມີໝາກຜົນສຳເລັດເຂົ້າສູ່ຕົວຈິງ ແລະ ພ້ອມກັນນີ້ກໍຍັງຢືນຢັນວ່າ ພັກ ແລະ ລັດຖະບານລາວ ຍາມໃດກໍຍຶດໝັ້ນຕໍ່ກັບຫຼັກການຈີນດຽວ, ສືບຕໍ່ໃນການສະໜັບສະໜູນເຊິ່ງກັນແລະກັນ ແລະ ໃນເວທີພາກພື້ນ ແລະ ສາກົນ. ໂອກາດດຽວກັນນີ້, ທາງສະຫາຍ ນາງ ຟາງ ຫົງ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ກັບຄຳອວຍພອນອັນປະເສີດມາຈາກທາງຝ່າຍລາວໃນຄັ້ງນີ້, ພ້ອມທັງໄດ້ຢືນຢັນວ່າທາງສະຖານທູດ ກໍຄືທາງກະຊວງການຕ່າງປະເທດຂອງຈີນ ຈະສືບຕໍ່ໃນການຮັກສາມູນເຊື້ອການພົວພັນອັນສະໜິດແໜ້ນກັບທາງກະຊວງການຕ່າງປະເທດຂອງລາວ ເພື່ອຮ່ວມກັນໃນການຈັດຕັ້ງຜັນຂະຫຍາຍບັນດາວຽກງານທີ່ຂັ້ນເທິງນັ້ນໄດ້ຕົກລົງຮ່ວມກັນແລ້ວ ໃຫ້ປາກົດຜົນເປັນຈິງ, ມີປະສິດທິພາບ ແລະ ມີປະສິດທິຜົນ ເພື່ອນຳເອົາຜົນປະໂຫຍດອັນສູງສຸດນີ້ມາສູ່ປະຊາຊົນສອງຊາດ ລາວ-ຈີນ, ຈີນ-ລາວ. ອົງຄະນະພັກອົງການກາແດງແຫ່ງຊາດລາວ ໄດ້ຈັດກອງປະຊຸມຜ່ານຮ່າງລາຍງານການເມືອງ, ຮ່າງແຜນຍຸດທະສາດຂອງອົງການກາແດງແຫ່ງຊາດລາວ ປີ 2021 ຫາ 2030 ແລະ ຮ່າງບົດສຳຫຼວດການນຳພາລວມຂອງຄະນະພັກອົງການກາແດງແຫ່ງຊາດລາວ ໃນວັນທີ 30 ກັນຍາຜ່ານມາ. ກອງປະຊຸມຄັ້ງນີ້ພາຍໃຕ້ການເປັນປະທານຂອງສະຫາຍ ຄຳລາວັນ ຈັນທະລາວັນ ເລຂາຄະນະບໍລິຫານງານພັກອົງການກາແດງແຫ່ງຊາດ, ມີຮອງເລຂາຄະນະບໍລິຫານງານພັກ, ຄະນະໜ່ວຍພັກ, ສະມາຊິກພັກ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍປະທານກອງປະຊຸມໄດ້ມີຄຳເຫັນພ້ອມທັງຜ່ານຮ່າງລາຍງານການເມືອງໄລຍະຜ່ານມາ ແຕ່ປີ 2021 ຫາ 2025 ແລະ ທິດທາງແຜນການ 5 ປີຕໍ່ໜ້າ ຄືປີ 2026 ຫາ 2030. ອົງຄະນະພັກອົງການກາແດງແຫ່ງຊາດ ຊຶ່ງອົງຄະນະພັກໄດ້ຖືເອົາວຽກງານການນຳພາດ້ານການເມືອງແນວຄິດຂອງສະມາຊິກພັກ, ພະນັກງານ, ລັດຖະກອນ ແລະ ອາສາສະໝັກ ເປັນວຽກງານໜຶ່ງທີ່ສຳຄັນ ແລະ ໄດ້ເອົາໃຈໃສ່ເປັນພິເສດ, ເຊິ່ງສະແດງອອກໄດ້ຫຼາຍດ້ານ ເຊັ່ນ ການເຂົ້າຮ່ວມເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງ, ກົດລະບຽບພັກ, ກົດໝາຍ ແລະ ລະບຽບການຕ່າງໆຂອງລັດ, ມີຄວາມຈົງຮັກພັກດີຕໍ່ພັກ, ສາມັກຄີກັນດີ ແລະ ຕັ້ງໜ້າປະຕິບັດໜ້າທີ່ການເມືອງດ້ວຍຄວາມຮັບຜິດຊອບສູງ ແລະ ນຳພາສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມຮັບຟັງເຊື່ອມຊຶມບັນດາມະຕິ, ຄຳສັ່ງ ແລະ ເອກະສານສຳຄັນຕ່າງໆຂອງພັກຂອງຊາດ ໃນວັນສຳຄັນທີ່ທາງອົງຄະນະພັກອົງການກາແດງແຫ່ງຊາດລາວ ກໍຄືຄະນະພັກຂັ້ນເທິງຈັດຂຶ້ນຢ່າງເປັນປົກກະຕິ, ນຳພາດຳເນີນຊີວິດພັກ ແລະ ເສຍເງິນສະຖິຕິບຳລຸງພັກຢ່າງເປັນປົກກະຕິ, ຜ່ານການສຶກສາອົບຮົມການເມືອງແນວຄິດ, ເຮັດໃຫ້ສະມາຊິກພັກ, ພະນັກງານພາຍໃນອົງການກາແດງແຫ່ງຊາດ ຮັກສາໄດ້ມູນເຊື້ອຄວາມສາມັກຄີ, ຈິງໃຈຕໍ່ການກໍ່ສ້າງ, ຊ່ວຍເຫຼືອເຊິ່ງກັນແລະກັນ, ມີຄວາມເສຍສະຫຼະເພື່ອສ່ວນລວມ, ເຊິ່ງສະແດງອອກພະນັກງານໄດ້ມີຄວາມກະຕືລືລົ້ນ, ຫ້າວຫັນປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ. ຈາກນັ້ນບັນດາສະຫາຍສະມາຊິກພັກໄດ້ຮັບຟັງຮ່າງບົດສະຫຼຸບຕີລາຄາການນຳພາຈັດຕັ້ງປະຕິບັດແຜນພັດທະນາຂະແໜງການຂອງອົງການກາແດງແຫ່ງຊາດ ປີ 2021 ຫາ 2025 ແລະ ທິດທາງແຜນການຄາດໝາຍສູ້ຊົນໃນ 5 ປີຕໍ່ໜ້າ ກໍຄືປີ 2026 ຫາ 2030 ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກອົງການກາແດງແຫ່ງຊາດ ເພື່ອໃຫ້ຄະນະໜ່ວຍພັກ, ສະມາຊິກພັກ ໄດ້ປະກອບຄຳຄິດຄຳເຫັນໃສ່ຮ່າງເອກະສານທີ່ສຳຄັນ ເພື່ອໃຫ້ມີເນື້ອໃນຄົບຖ້ວນ ແລະ ສົມບູນຕື່ມອີກ. ມາຕໍ່ດ້ວຍຂ່າວໂຄງການລົດເມດ່ວນ BRT ທີ່ຫຼາຍຄົນກຳລັງໃຫ້ຄວາມສົນໃຈຢູ່ໃນປັດຈຸບັນນີ້ເນາະ, ເຊິ່ງລ່າສຸດທາງຄະນະຊີ້ນຳໂຄງການລົດເມດ່ວນ BRT ກໍໄດ້ລົງໄປພົບປະກັບບັນດາພໍ່ແມ່ປະຊາຊົນຢູ່ທາງເມືອງຈັນທະບູລີ ນະຄອນຫຼວງວຽງຈັນ ເພື່ອປຶກສາຫາລື ແລະ ຮັບຟັງຄຳຄິດເຫັນຂໍ້ສະເໜີຕໍ່ກັບໂຄງການໃນການກໍ່ສ້າງລົດເມດ່ວນ BRT. ໃນວັນທີ 30 ກັນຍາ 2025 ທ່ານ ລິດຕາ ຂັດທິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະຊີ້ນຳໂຄງການລົດເມດ່ວນ BRT ໄດ້ລົງພົບກັບອຳນາດການປົກຄອງບ້ານເມືອງຈັນທະບູລີ ແລະ ປະຊາຊົນ ຫົວໜ່ວຍທຸລະກິດ ທີ່ອາໄສຢູ່ໃນຂອບເຂດບ້ານວັດຈັນ, ບ້ານມີໄຊ ແລະ ບ້ານໄຫໂສກ ທີ່ຕັ້ງຢູ່ໃນເຂດຂອງໂຄງການລົດເມດ່ວນ ເພື່ອປຶກສາຫາລື ແລະ ຮັບຟັງຄຳຄິດເຫັນຕໍ່ກັບການກໍ່ສ້າງໂຄງການລົດເມດ່ວນຢູ່ໃນເຂດດັ່ງກ່າວນີ້. ໃນໂອກາດຂອງການລົງພົບປະຄັ້ງນີ້, ທ່ານຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ສະແດງຄວາມຍິນດີທີ່ປະຊາຊົນເຫັນດີໃນການກໍ່ສ້າງໂຄງການລົດເມດ່ວນ, ພ້ອມທັງໃຫ້ຄຳໝັ້ນວ່າຈະສືບຕໍ່ໃນການຊຸກຍູ້ການຈັດຕັ້ງປະຕິບັດໂຄງການໃຫ້ສຳເລັດບົນພື້ນຖານປັບປຸງໄປນຳກັນກັບປະຊາຊົນ. ທ່ານ ຄຳພັນ ວັດທະນາ ຫົວໜ້າໂຄງການລົດເມດ່ວນ BRT ໃນນາມຄະນະຮັບຜິດຊອບໂຄງການ ກໍມີຄວາມຍິນດີທີ່ປະຊາຊົນໄດ້ສະເໜີຫຼາຍບັນຫາໃຫ້ທາງໂຄງການໄດ້ນຳເອົາໄປແກ້ໄຂ, ໂດຍສະເພາະກໍແມ່ນວຽກງານຂອງການໂຄສະນາໃຫ້ປະຊາຊົນເຂົ້າໃຈຢ່າງທົ່ວເຖິງກ່ຽວກັບໂຄງການ, ການຊົດເຊີຍ ແລະ ແກ້ໄຂຄຳຮ້ອງທຸກ, ການແກ້ໄຂບ່ອນຈອດລົດ ແລະ ການສັນຈອນທີ່ແອອັດ ແລະ ອື່ນໆ. ສຳລັບການຊົດເຊີຍບັນດາກິດຈະການທີ່ໄດ້ຮັບຜົນກະທົບຈາກໂຄງການມາຮອດປັດຈຸບັນນີ້ ແມ່ນຊົດເຊີຍສຳເລັດໄປແລ້ວ 210 ກໍລະນີ ຈາກ 212 ກໍລະນີ, ກວມເອົາ 99.41 ສ່ວນຮ້ອຍ ແລະ ສຳເລັດການແກ້ໄຂຄຳຮ້ອງທຸກຈາກປະຊາຊົນ ກໍຄືຜູ້ປະກອບການຮ້ອງທຸກກ່ຽວກັບສາມປະເພດ ຄື ແບບກໍ່ສ້າງ, ການກໍ່ສ້າງ ແລະ ການຊົດເຊີຍບາງທຸລະກິດ 59 ກໍລະນີ ຈາກທັງໝົດ 72 ກໍລະນີ, ກວມເອົາ 82 ສ່ວນຮ້ອຍ. ສ່ວນອີກ 13 ກໍລະນີທີ່ຍັງເຫຼືອ, ທາງໂຄງການຮີບຮ້ອນດຳເນີນຂະບວນການກວດກາ ແລະ ແກ້ໄຂໃຫ້ສຳເລັດໂດຍໄວ. ສຳລັບການແກ້ໄຂການສັນຈອນແອອັດ, ໂຄງການກໍໄດ້ມີການພັດທະນາບ່ອນຈອດລົດຢູ່ແປດຈຸດ ເຂດໃນເມືອງຈັນທະບູລີ ແລະ ເມືອງສີສັດຕະນາກ. ນອກຈາກນັ້ນກໍຍັງໄດ້ສົມທົບກັບທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈະພັດທະນາບ່ອນຈອດລົດຖະໜົນໄກສອນພົມວິຫານໃນ 10 ຈຸດ ແລະ ຕິດຕັ້ງໄຟອຳນາດ 40 ຈຸດ. ພວມຈະຈັດຕັ້ງປະຕິບັດ ຈະມີການປັບປ່ຽນທິດທາງການສັນຈອນຢູ່ເກົ້າເສັ້ນທາງ, ເຊິ່ງປັດຈຸບັນນີ້ແມ່ນໄດ້ຮີບດ່ວນໃນການກໍ່ສ້າງແລວລົດ BRT. ສ່ວນວຽກງານຂອງການເຜີຍແຜ່ໂຄສະນາກ່ຽວກັບໂຄງການ ແມ່ນມີແຜນຈະເຮັດວຽກຮ່ວມກັນໃນການໂຄສະນາໃຫ້ປະຊາຊົນໄດ້ມີຄວາມເຂົ້າໃຈຕື່ມອີກໃນເດືອນຕຸລາ. ທ່ານຮອງເຈົ້າຄອງນະຄອນຫຼວງວຽງຈັນຍັງໄດ້ກ່າວວ່າ ໂຄງການກໍ່ສ້າງລົດເມດ່ວນ BRT ແມ່ນເປັນໂຄງການທີ່ສຳຄັນ ເພື່ອເປັນການຫຼຸດຜ່ອນການສັນຈອນແອອັດຢູ່ນະຄອນຫຼວງວຽງຈັນ, ເຊິ່ງການລົງມາໃນຄັ້ງນີ້ແມ່ນໄດ້ຮັບຟັງຫຼາຍບັນຫາທີ່ປະຊາຊົນສະເໜີ, ໂດຍຈະນຳເອົາຂໍ້ສະເໜີດັ່ງກ່າວນີ້ນຳໄປຄົ້ນຄວ້າແກ້ໄຂໃຫ້ເປັນຮູບປະທຳ. ເປັນໂຄງການໃຫຍ່ເນາະ ທີ່ພວກເຮົາກໍຫວັງວ່າຕາມຈຸດປະສົງ ແລະ ເປົ້າໝາຍນີ້ ມັນຈະຊ່ວຍອຳນວຍຄວາມສະດວກ ການເດີນທາງໄປມາກໍຊິສະດວກສະບາຍຂຶ້ນຕາມທີ່ເພິ່ນຄາດຫວັງກັນໄວ້. ເຈົ້າ ແຕ່ວ່າກໍມີບາງຈຸດທີ່ເຮົາເຮັດໄປແລ້ວ ມັນຍັງ ເຫັນວ່າຍັງ ບໍ່ສອດຄ່ອງ ຍັງບໍ່ທັນສອດຄ່ອງ ກໍເລີຍມີການປັບຕື່ມອີກ. ເຈົ້າ ເພາະວ່າລ່າສຸດອັນນີ້ ສຳລັບຜູ້ຮັບຜິດຊອບໂຄງການດັ່ງກ່າວນີ້ ເພິ່ນກໍບອກວ່າໃນເດືອນນີ້ເນາະ ໃນເດືອນຕຸລານີ້ ເພິ່ນກໍຈະພະຍາຍາມໃນການເຮັດວຽກງານກ່ຽວກັບການໂຄສະນາ ປະຊາສຳພັນຕື່ມໃຫ້ກັບບັນດາປະຊາຊົນໄດ້ມີຄວາມຮັບຮູ້ ແລະ ກໍມີຄວາມເຂົ້າໃຈທີ່ຖືກຕ້ອງຕໍ່ກັບໂຄງການດັ່ງກ່າວນີ້. ເພາະວ່າເຊື່ອແນ່ວ່າ ຖ້າວ່າໂຄງການດັ່ງກ່າວນີ້ສ້າງສຳເລັດ ແລະ ໃນອະນາຄົດນີ້ ມັນກໍຈະສົ່ງຜົນດີຕໍ່ກັບວຽກງານຂອງການຈະລາຈອນຕາມທ້ອງຖະໜົນ. ເພາະປັດຈຸບັນນີ້ໂດຍລວມແລ້ວເປົ້າໝາຍຂອງໂຄງການດັ່ງກ່າວນີ້ ຫຼັກໆລະແມ່ນເພິ່ນກໍເພື່ອວ່າທີ່ຫວັງໄວ້ວ່າເນາະ ຫວັງໄວ້ວ່າຈະໃຫ້ໂຄງການດັ່ງກ່າວນີ້ສາມາດອຳນວຍຄວາມສະດວກໃຫ້ແກ່ການສັນຈອນຕາມທ້ອງຖະໜົນ ຫຼຸດຜ່ອນຄວາມແອອັດໃນການນຳໃຊ້ລົດສ່ວນຕົວ. ເຈົ້າ. ບັດນີ້ພວກເຮົາມາຕໍ່ທີ່ເຕືອນເລື່ອງການສັນຈອນນ້ຳຖ້ວມທາງ ເປັນທາງຫຼວງແຫ່ງຊາດເລກ 1D ເຂດເມືອງທ່າໂທມ. ແຫຼ່ງຂ່າວຈາກແຂວງໄຊສົມບູນໄດ້ໃຫ້ຮູ້ວ່າ ຕອນເຊົ້າວັນທີ 30 ກັນຍາ 2025 ໄດ້ເກີດມີຝົນຕົກຕິດຕໍ່ກັນຫຼາຍຊົ່ວໂມງ ຄື 2 ວັນເລີຍເນາະ ຄືວັນທີ 29 ຫາ 30 ກັນຍາ. ຕົກໜັກແບບນີ້ເຮັດໃຫ້ສາຍນ້ຳຕ່າງໆນີ້ມີປະລິມານທີ່ເພີ່ມຂຶ້ນ ໄຫຼຊຸເຂົ້າຖ້ວມເຮືອນຊານປະຊາຊົນ, ພື້ນທີ່ຕ່ຳ, ຂົວ, ຖະໜົນຫົນທາງ, ເນື້ອທີ່ທຳການຜະລິດ ເປັນຕົ້ນແມ່ນເສັ້ນທາງເລກທີ 933 ຂົວນ້ຳຫົ່ມ ບ້ານຫົ່ມທາດ ທາງໄປບ້ານພູງູ ແລະ ບ້ານຫ້ວຍຊາຍ ອ່າງນ້ຳງຽບ 1 ເມືອງຫົ່ມ ກໍໄດ້ຂາດໄປແລ້ວ ກໍບໍ່ສາມາດສັນຈອນໄປມາໄດ້. ເຂດບ້ານກໍໄຮ ເມືອງອະນຸວົງ ນ້ຳກໍໄຫຼຊຸທັງເຮືອນຊານປະຊາຊົນ ລວມທັງເນື້ອທີ່ທຳການຜະລິດຂອງປະຊາຊົນກໍເສຍຫາຍໜັກສົມຄວນ. ເຈົ້າ. ຄືປັດຈຸບັນນີ້ທາງຫຼວງແຫ່ງຊາດເລກ 1D ເຂດເມືອງທ່າໂທມ ເພິ່ນກໍຖືວ່າໄດ້ໄປກວດສອບເບິ່ງ ກໍນ້ຳກໍໄຫຼຖ້ວມທາງບາງຈຸດ ເຮັດໃຫ້ການສັນຈອນໄປມາພົບຄວາມຫຍຸ້ງຍາກຫຼາຍ ໂດຍສະເພາະແມ່ນບ້ານນ້ຳພາງ, ບ້ານຫາດສາມຄອນ, ບ້ານພຽງຕາ, ບ້ານທ່າວຽງໄຊ, ບ້ານຊຽງຄົງ ແລ້ວກະອີກບ້ານອື່ນຈຳນວນໜຶ່ງ ກໍຖືວ່າໄດ້ຮັບຜົນກະທົບເຊັ່ນກັນ. ໄດ້ຮັບຜົນກະທົບ. ເມື່ອເວົ້າເຖິງວ່າພາຍຸບົວລອຍທີ່ພັດຜ່ານເຂົ້າມາສູ່ປະເທດລາວຂອງພວກເຮົາໃນໄລຍະນີ້ ເຫັນວ່າທາງແຂວງໄຊສົມບູນນີ້ກໍໄດ້ຮັບຜົນກະທົບ ຖືວ່າຄັນຖ້າວ່າທຽບໃສ່ວ່າໃນກໍລະນີທີ່ມີຄວາມເສຍຫາຍ ທາງເບື້ອງຂອງແຂວງໄຊສົມບູນນີ້ກໍຖືວ່າເສຍຫາຍຫຼາຍເດ້ ເພາະວ່າຍ້ອນຫຍັງ? ຍ້ອນວ່າກໍຕໍ່ກັບອັນນ່າ ສະພາບນ້ຳຖ້ວມ ຕໍ່ກັບພາຍຸບົວລອຍນີ້ ທາງເບື້ອງຂອງແຂວງໄຊສົມບູນນີ້ ເຮັດໃຫ້ມີຜູ້ເສຍຊີວິດເຖິງສາມຄົນເດ້ ເອກະສານເນາະ. ອັນນີ້ລ່າສຸດເປັນຂ່າວຈາກທາງແຂວງໄຊສົມບູນ ທາງເຈົ້າແຂວງແຂວງໄຊສົມບູນພ້ອມດ້ວຍຄະນະ ກໍໄດ້ລົງໄປຕິດຕາມເຖິງສະພາບນ້ຳຖ້ວມຢູ່ທີ່ບ້ານກໍໄຮ ທີ່ໄດ້ຮັບຜົນກະທົບຈາກພາຍຸບົວລອຍ. ເມື່ອບ່າຍຂອງວັນທີ 30 ກັນຍາ 2025 ທ່ານ ພອຍຄຳ ຮຸ່ງບຸນຍວງ ເຈົ້າແຂວງແຂວງໄຊສົມບູນ ພ້ອມດ້ວຍຄະນະນຳຂອງແຂວງ ແລະ ເມືອງອະນຸວົງ ກໍໄດ້ລົງໄປເຄື່ອນໄຫວຕິດຕາມສະພາບຢູ່ທີ່ບ້ານກໍໄຮ ຂອງເມືອງອະນຸວົງ ແຂວງໄຊສົມບູນ ທີ່ໄດ້ຮັບຜົນກະທົບຈາກພາຍຸບົວລອຍ ເຮັດໃຫ້ເຮືອນຊານຂອງພໍ່ແມ່ປະຊາຊົນນັ້ນໄດ້ຮັບຜົນເສຍຫາຍເປັນຈຳນວນຫຼາຍ ແລະ ໃນນີ້ເອງກໍເຮັດໃຫ້ມີຜູ້ເສຍຊີວິດ. ຕາມການບອກເລົ່າຂອງປະຊາຊົນພາຍໃນບ້ານໄດ້ໃຫ້ຮູ້ວ່າ ໃນເວລາປະມານ 00 ໂມງ ໃນກາງຄືນຂອງມື້ທີ່ຜ່ານມານີ້ ໄດ້ເກີດມີຝົນຕົກໜັກ ແລະ ກໍເຮັດໃຫ້ນ້ຳປ່ານັ້ນໄດ້ໄຫຼພັດເອົາເຮືອນຂອງພໍ່ແມ່ປະຊາຊົນໃນຈຳນວນສອງຫຼັງ ເຮັດໃຫ້ມີຜູ້ເສຍຊີວິດສາມຄົນ. ນອກຈາກນັ້ນກໍຍັງມີເຮືອນຂອງປະຊາຊົນອີກຈຳນວນໜຶ່ງທີ່ຢູ່ເຂດໃກ້ຄຽງໃນເຂດດັ່ງກ່າວນີ້ນັ້ນກໍຖືກນ້ຳຖ້ວມ. ເສັ້ນທາງກໍມີຈຸດທີ່ເປ່ເພ ບໍ່ສາມາດສັນຈອນໄປມາໄດ້. ແຕ່ປັດຈຸບັນນີ້ບັນດາອ້າຍນ້ອງທະຫານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງກໍໄດ້ໄປປະຈຳຢູ່ໃນຈຸດດັ່ງກ່າວນີ້ແລ້ວ ເພື່ອເຝົ້າລະວັງ ແລະ ກໍໃຫ້ການຊ່ວຍເຫຼືອກັບບັນດາພໍ່ແມ່ປະຊາຊົນໃນເວລາທີ່ເກີດເຫດສຸກເສີນ. ສ່ວນວ່າຄວາມເສຍຫາຍທັງໝົດແມ່ນຍັງບໍ່ທັນສາມາດປະເມີນໄດ້ເທື່ອ. ການລົງໄປເຄື່ອນໄຫວຕິດຕາມສະພາບຄວາມເສຍຫາຍຂອງທາງເຈົ້າແຂວງ ພ້ອມດ້ວຍຄະນະໃນຄັ້ງນີ້ ແມ່ນໄດ້ສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຂອງການນຳພັກລັດ ກໍຄືການນຳຂອງແຂວງໄຊສົມບູນ ທີ່ມີຕໍ່ບັນດາພໍ່ແມ່ປະຊາຊົນຕະຫຼອດມາ ແລະ ຍັງເປັນການລົງໄປໃກ້ຊິດຕິດແທດ ແລະ ກໍເປັນການໄປໃຫ້ກຳລັງໃຈແກ່ຄອບຄົວຜູ້ທີ່ໄດ້ຮັບຜົນກະທົບໃນຄັ້ງນີ້. ໂອກາດດັ່ງກ່າວນີ້ ທ່ານເອງກໍໄດ້ເນັ້ນໜັກໃຫ້ກັບທາງພາກສ່ວນທີ່ກ່ຽວຂ້ອງ ໂດຍສະເພາະກໍແມ່ນທາງຄະນະນຳ ໂດຍສະເພາະກໍແມ່ນທາງຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໃຫ້ຮີບຮ້ອນໃນການສະຫຼຸບລາຍງານຜົນເສຍຫາຍໃນຄັ້ງນີ້ໃຫ້ກັບທາງຂັ້ນສູນກາງ ແລະ ກໍພ້ອມທັງກະກຽມໃຫ້ການຊ່ວຍເຫຼືອໃນເບື້ອງຕົ້ນໃຫ້ແກ່ບັນດາຄອບຄົວຜູ້ທີ່ໄດ້ຮັບຜົນກະທົບ ເຊັ່ນວ່າຄອບຄົວທີ່ມີຜູ້ທີ່ເສຍຊີວິດ. ນອກຈາກນີ້ທ່ານເອງກໍຍັງໄດ້ມອບເງິນຈຳນວນ 5 ລ້ານກີບ ເພື່ອເປັນການຊ່ວຍເຫຼືອໃນເບື້ອງຕົ້ນໃຫ້ກັບຜູ້ທີ່ໄດ້ຮັບຜົນກະທົບ. ພວກເຮົາຕ້ອງໄດ້ຕິດຕາມສະພາບດິນຟ້າອາກາດນຳກັນ ໂດຍສະເພາະກົມອຸຕຸນິຍົມ ແລະ ອຸທົກກະສາດ. ເຈົ້າ. ເພິ່ນເຕືອນມານີ້ ດຽວນີ້ນີ້ຢາກວ່າຖືກເດ້ ຖືກຫຼາຍ ເພາະວ່າ ແມ່ນລະ ມັນທັນສະໄໝເດ້ ມັນມີຄວາມທັນສະໄໝຍິ່ງຂຶ້ນ. ເຈົ້າ. ເຊິ່ງພະຍາກອນອາກາດປະຈຳວັນນີ້ ໃນແຕ່ລະວັນນີ້ ເຮົາກໍສາມາດ ຫຼັກໆແລ້ວເຮົາສາມາດເບິ່ງຜ່ານທາງໂທລະສັບເຮົາກໍໄດ້ ເຈົ້າ ເນາະ. ໃນຂະນະທີ່ເບື້ອງຂອງກົມອຸຕຸນິຍົມເອງ ເພິ່ນກໍໄດ້ມີການນຳເອົາຂ່າວນີ້ມາສູ່ສັງຄົມອອນລາຍກັນຫຼາຍເດ້ ໃນແຕ່ລະມື້ເປັນປະຈຳເລີຍ ເພາະວ່າເຮັດໃຫ້ຮູ້ກວ້າງຂວາງຂຶ້ນ. ແມ່ນ ເພິ່ນກໍວ່ອງໄວ ເພິ່ນແຈ້ງທາງອອນລາຍໂລດ ເຈົ້າ ບໍ່ໄດ້ສົ່ງໃຫ້ສະເພາະບັນດາສື່ ແມ່ນລະ ລົງອອນລາຍ ທີ່ວ່າທາງການຂອງເພິ່ນກໍໃຫ້ເຮົາໄດ້ຮັບຮູ້ກັນ ແລ້ວກໍ ກຽມຮັບມືໂລດແຫຼະ. ເຈົ້າ ເນາະ ແລະ ນອກຈາກທາງເບື້ອງຂອງທາງແຂວງໄຊສົມບູນແລ້ວທີ່ໄດ້ຮັບຜົນກະທົບນີ້ ຍັງມີຢູ່ທາງເບື້ອງຂອງທາງແຂວງສະຫວັນນະເຂດ. ທາງເຈົ້າແຂວງແຂວງສະຫວັນນະເຂດ ທ່ານ ບຸນໂຈມ ອຸບົນປະເສີດ ພ້ອມດ້ວຍຄະນະນຳຂອງແຂວງນີ້ ເພິ່ນກໍໄດ້ລົງໄປຕິດຕາມເຖິງສະພາບນ້ຳຖ້ວມຢູ່ທີ່ເມືອງຊົນນະບູລີຂອງທາງເມືອງຈຳພອນອີກເນາະ. ໃນມື້ວັນທີ 30 ກັນຍາທີ່ຜ່ານມານີ້ ທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງແຂວງສະຫວັນນະເຂດ ກໍໄດ້ນຳພາຄະນະນຳຂອງແຂວງລົງໄປຕິດຕາມສະພາບນ້ຳຖ້ວມຢູ່ເມືອງຊົນນະບູລີ ແລະ ກໍເມືອງຈຳພອນ. ການລົງໄປໃນເທື່ອນີ້ ເພິ່ນກໍໄດ້ໄປເບິ່ງເຖິງສະພາບນ້ຳຖ້ວມເຂດທົ່ງນາແຄມຝັ່ງເຊຂອງບ້ານກອງປະທຸມວັນ ເຊິ່ງກວມເອົາເນື້ອທີ່ແມ່ນຫຼາຍສິບເຮັກຕາ. ຈາກນັ້ນທາງທ່ານເຈົ້າແຂວງເອງ ເພິ່ນກໍໄດ້ຮັບຟັງການລາຍງານຈາກທ່ານ ສຸກສາຄອນ ໂພທິລາດ ເລຂາພັກເມືອງຊົນນະບູລີ ໂດຍທ່ານກໍໄດ້ລາຍງານໃຫ້ຮູ້ເຖິງສະພາບການກ່ຽວກັບຜົນກະທົບຈາກໄພນ້ຳຖ້ວມໃນເທື່ອນີ້ ໃນໄລຍະວັນທີ 30 ກັນຍາ 2025 ເຊິ່ງມີເນື້ອທີ່ນາປີທີ່ຖືກຜົນກະທົບໃນຄັ້ງນີ້ຈຳນວນ 18 ບ້ານ 3,165 ເຮັກຕາ, ຄອບຄົວທີ່ໄດ້ຮັບຜົນກະທົບແມ່ນ 2,608 ຄອບຄົວ, ສັດລ້ຽງປະເພດງົວ ຄວາຍ ແບ້ຂອງປະຊາຊົນນີ້ກໍໄດ້ມີການເຄື່ອນຍ້າຍໄປໄວ້ບ່ອນທີ່ສູງ ແລະ ປອດໄພເປັນສ່ວນໃຫຍ່. ສ່ວນວ່າທາງດ້ານຊົນລະປະທານເອງກໍຖືກຖ້ວມນີ້ຈຳນວນເຈັດແຫ່ງ ແລະ ນອກຈາກນັ້ນກໍຍັງມີໂຮງຮຽນປະຖົມອີກໜຶ່ງແຫ່ງ ກໍຄືບ້ານກອງປະທຸມວັນ ໄດ້ຮັບຜົນກະທົບເສຍຫາຍເສັ້ນທາງ, ສະພາບເສັ້ນທາງ ເຊັ່ນວ່າຂົວກໍຖືກຜົນກະທົບໃນມື້ວັນທີ 30 ກັນຍານີ້ ໂດຍເສັ້ນທາງໂຄກຫົວຊ້າງຫາບ້ານທ່າຄຳເຫຼື້ອມ ຖືກນ້ຳນັ້ນໄຫຼລັດທາງປະມານ 1 ກິໂລແມັດ. ນ້ຳໄຫຼຜ່ານລັດທາງນີ້ບໍ່ສາມາດໄປໄດ້ເນາະ, ລະດັບນ້ຳສູງບາງຈຸດນີ້ສູງເຖິງ 1 ແມັດເດ້ ບໍ່ສາມາດສັນຈອນໄປມາໄດ້. ນອກຈາກນັ້ນກໍຍັງມີເສັ້ນທາງຈຸດອື່ນໆອີກທີ່ໄດ້ຖືກຜົນກະທົບ. ຈາກນັ້ນທ່ານ ບຸນໂຈມ ອຸບົນປະເສີດເອງ ເພິ່ນກໍໄດ້ໂອ້ລົມຕໍ່ກັບທາງຄະນະນຳຂອງເມືອງຊົນນະບູລີ ໃນການເລັ່ງໃນການແກ້ໄຂບັນຫາຢູ່ຕາມຈຸດຕ່າງໆ ໂດຍສະເພາະກໍແມ່ນຈຸດສຸມຄຳປະແໜ ແລະ ບັນຫາຕ່າງໆຢູ່ພາຍໃນເມືອງຊົນນະບູລີ. ສ່ວນວ່າຕໍ່ມານັ້ນ ເວລາຕໍ່ມາທ່ານເຈົ້າແຂວງພ້ອມດ້ວຍຄະນະນີ້ ເພິ່ນກໍໄດ້ລົງໄປເບິ່ງເຖິງສະພາບນ້ຳເຊທີ່ຂຶ້ນຢູ່ທີ່ຂົວຂ້າມເຊຈຳພອນ ເຂດບ້ານແກ້ງກອກກາງ ເມືອງຈຳພອນ ໂດຍມີທ່ານ ບຸນຊູ ທຸນຊົມພູ ເລຂາພັກເມືອງ ຮ່ວມກັບທາງການນຳຂອງເມືອງ ໄດ້ລົງໄປຕິດຕາມ. ໃນໂອກາດທີ່ລົງໄປເຄື່ອນໄຫວຕິດຕາມສະພາບນ້ຳຖ້ວມຢູ່ເມືອງຊົນນະບູລີນີ້ ເມືອງຊົນນະບູລີ ແລະ ກໍເມືອງຈຳພອນໃນຄັ້ງນີ້ ທ່ານເຈົ້າແຂວງເອງເພິ່ນກໍໄດ້ມອບເປັນປະເພດເຄື່ອງອຸປະໂພກບໍລິໂພກ ນ້ຳດື່ມ ພ້ອມກັບເງິນສົດ ໃຫ້ກັບບັນດາພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກສະພາບນ້ຳຖ້ວມ. ໃນນີ້ແມ່ນໄດ້ມອບໃຫ້ກັບເມືອງຊົນນະບູລີ ປະກອບມີເຂົ້າສານເຈົ້າ 7 ໂຕນ, ນ້ຳດື່ມນີ້ຈຳນວນ 200 ແພັກ, ສາດ 20 ຜືນ, ມຸ້ງ 25 ດາງ, ເຄື່ອງໃຊ້ໃນຄົວເຮືອນຈຳນວນ 20 ຊຸດ ແລະ ເງິນສົດອີກຈຳນວນ 50 ລ້ານ. ສ່ວນວ່າເມືອງຈຳພອນນີ້ໄດ້ມອບເຂົ້າສານຈຳນວນ 6 ໂຕນ, ນ້ຳດື່ມ 200 ແພັກ, ສາດ 25 ຜືນ, ມຸ້ງ 35 ດາງ ແລະ ເຄື່ອງໃຊ້ໃນຄົວເຮືອນອີກຈຳນວນ 20 ຊຸດ ພ້ອມກັບເງິນສົດ 50 ລ້ານເຊັ່ນກັນ. ຜົນກະທົບຂອງສອງພາຍຸ ຣາຊາກາມາ ແລ້ວກໍມາບົວລອຍເນາະ ຫຼາຍແຂວງໄດ້ຮັບຜົນກະທົບ. ເມື່ອກີ້ ແມ່ນລະ ພະຍາເວົ້າໄຊສົມບູນ ໄຊສົມບູນ ຍັງມີນະຄອນຫຼວງເຮົາກໍຖືກບາງຈຸດ ແມ່ນລະ ມີບາງຈຸດ ບໍລິຄຳໄຊ ຄຳມ່ວນ ສະຫວັນນະເຂດ. ເຈົ້າ ໃນນະຄອນຫຼວງວຽງຈັນ ສາລະວັນ ແມ່ນ ໃນນະຄອນຫຼວງວຽງຈັນນີ້ກໍຍັງຕິດຕາມຢູ່ ເຫັນວ່າທາງເບື້ອງຂອງທາງເມືອງສັງທອງ ເຫັນວ່າ ເຈົ້າ ກໍມີຫຼາຍບ້ານໃດທີ່ນ້ຳໄດ້ເລີ່ມຍຶ່ງຂຶ້ນມາ. ໃນນີ້ເອງທາງທີມຂ່າວຂອງພວກເຮົາກໍພະຍາຍາມຕິດຕາມເອົາຂໍ້ມູນຢູ່. ເຈົ້າ ພວກເຮົາມາຕໍ່ທີ່ເມືອງແກ່ນທ້າວ ແຂວງໄຊຍະບູລີ ເພິ່ນກໍໄດ້ຈັດງານສະເຫຼີມສະຫຼອງວັນຄົນພິການແຫ່ງຊາດ ແລະ ກໍວັນຜູ້ອາຍຸສູງສາກົນ. ແຫຼ່ງຂ່າວຈາກແຂວງໄຊຍະບູລີໄດ້ຮູ້ວ່າ ເມືອງແກ່ນທ້າວ ແຂວງໄຊຍະບູລີ ໄດ້ຈັດພິທີສະເຫຼີມສະຫຼອງວັນຄົນພິການແຫ່ງຊາດຄົບຮອບ 33 ປີ ຄືວັນທີ 3 ທັນວາ ປີ 1992 ຫາ 3 ທັນວາ 2025 ແລະ ວັນຜູ້ອາຍຸສູງສາກົນຄົບຮອບ 26 ປີ ວັນທີ 1 ຕຸລາ 1999 ຫາ 1 ຕຸລາ 2025 ເຊິ່ງເພິ່ນຈັດຂຶ້ນວັນທີ 30 ກັນຍາຜ່ານມາ ທີ່ຫ້ອງວ່າການເມືອງ. ໃນພິທີໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງສອງວັນດັ່ງກ່າວ, ໂດຍສະເພາະກົດໝາຍວ່າດ້ວຍຄົນພິການສະບັບເລກທີ 57/ສພຊ ລົງວັນທີ 10 ທັນວາ 2018 ໄດ້ກຳນົດເອົາວັນທີ 3 ທັນວາຂອງທຸກໆປີ ເປັນວັນຄົນພິການແຫ່ງຊາດ ແລະ ດຳລັດຂອງລັດຖະບານສະບັບທີ 743/ລບ ລົງວັນທີ 12 ກໍລະກົດ 2021 ໄດ້ຖືເອົາວັນທີ 1 ຕຸລາເປັນວັນຜູ້ອາຍຸສູງແຫ່ງຊາດ, ເຊິ່ງທັງສອງວັນດັ່ງກ່າວ ແມ່ນມີຄວາມໝາຍ ແລະ ຄວາມສຳຄັນທີ່ສຸດສຳລັບຄົນພິການ ແລະ ຜູ້ອາຍຸສູງຂອງປະເທດລາວ. ປັດຈຸບັນໃນທົ່ວໂລກຍັງມີຄົນພິການຫຼາຍກວ່າ 1 ຕື້ຄົນ ຫຼື ເທົ່າກັບ 15 ສ່ວນຮ້ອຍຂອງປະຊາກອນໂລກ ທີ່ດຳລົງຊີວິດຢູ່ກັບຄວາມເປັນພິການ ແລະ ຜູ້ອາຍຸສູງ 60 ປີຂຶ້ນໄປ ກໍມີປະມານ 600 ກວ່າລ້ານຄົນ, ກໍໄດ້ເພີ່ມຂຶ້ນຈຳນວນເທົ່າຕົວເດ້ ໃນປີ 2025 ນີ້. ເຊິ່ງ ລະທັງຜູ້ພິການເຫຼົ່ານັ້ນເນາະ ຫຼືວ່າຜູ້ອາຍຸສູງກໍຍັງປະເຊີນກັບສິ່ງກີດຂວາງຕ່າງໆ ເນື່ອງຈາກວ່າໂຄງສ້າງຂອງສັງຄົມ, ການພັດທະນາເສດຖະກິດ, ທັດສະນະຄະຕິ, ການມີສ່ວນຮ່ວມ ແລະ ຄວາມສະເໝີພາບທັງຢູ່ໃນຄອບຄົວ ແລະ ສັງຄົມ ເຫັນໄດ້ຈາກບັນດາການເຂົ້າເຖິງການສຶກສາ, ການປິ່ນປົວ ແລະ ການຟື້ນຟູສຸຂະພາບ, ລວມໄປເຖິງການຝຶກວິຊາຊີບ, ການມີວຽກເຮັດງານທຳ, ການສະໜັບສະໜູນດ້ານນິຕິກຳ ແລະ ເຊື່ອມໂຍງຂອງຄົນພິການ. ຄົນອາຍຸສູງ ອັນນີ້ກໍຖືວ່າເປັນອີກກຸ່ມຄົນໜຶ່ງທີ່ວ່າມີຈຳນວນຫຼາຍເນາະ 600 ກວ່າລ້ານຄົນ. ຄົນອາຍຸສູງນີ້ ເພິ່ນກໍເອົາເຂົ້າໃນຂະບວນການພັດທະນາ ແຕ່ວ່າຍັງບໍ່ທັນສູງເທື່ອເນາະ. ເພື່ອເຮັດໃຫ້ຊີວິດການເປັນຢູ່ຂອງຄົນພິການ ແລະ ຜູ້ອາຍຸສູງໄດ້ຮັບການປົວແປງນັບມື້ນັບດີຂຶ້ນ, ລັດຖະບານລາວໄດ້ອອກດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ ເລກທີ 323/ລບ ລົງວັນທີ 6 ກັນຍາ 2013 ເພື່ອເປັນຕົວແທນໃຫ້ລັດຖະບານໃນການຄົ້ນຄວ້າ, ກຳນົດນະໂຍບາຍ ແລະ ລະບຽບກົດໝາຍ ແນໃສ່ປົກປ້ອງ ແລະ ສົ່ງເສີມສິດທິຂອງຄົນພິການ ແລະ ຜູ້ອາຍຸສູງ. ລັດຖະບານລາວຍັງໄດ້ໃຫ້ສັດຕະຍາບັນເຂົ້າເປັນພາຄີຂອງສົນທິສັນຍາວ່າດ້ວຍສິດທິຂອງຄົນພິການໃນປີ 2009 ແລ້ວກໍໄດ້ເຂົ້າຮ່ວມຢ່າງຕັ້ງໜ້າຕາມຄວາມອາດສາມາດຂອງຕົນ, ຈັດຕັ້ງປະຕິບັດແຜນທົດສະວັດແຫ່ງການພັດທະນາຄົນພິການໃນພາກພື້ນອາຊີ ແລະ ປາຊີຟິກ, ແຜນຍຸດທະສາດອິນຊອນວ່າດ້ວຍການເຮັດໃຫ້ສິດທິຂອງຄົນພິການກາຍເປັນຕົວຈິງ ແຕ່ປີ 2013 ຫາ 2022, ແຜນຍຸດທະສາດສະຫວັດດີການ ແລະ ການພັດທະນາອາຊຽນ, ຖະແຫຼງການການເມືອງ ແລະ ແຜນດຳເນີນງານສາກົນກ່ຽວກັບຜູ້ອາຍຸສູງ, ພ້ອມດ້ວຍການປະຕິບັດຕາມຄຳຂວັນສຳລັບຄົນພິການ ແມ່ນການມີສ່ວນຮ່ວມ, ເຂົ້າເຖິງ ແລະ ການສ້າງຕັ້ງຄວາມເຂັ້ມແຂງໃຫ້ຄົນພິການ. ສຳລັບຜູ້ອາຍຸສູງ, ຄຳຂວັນແມ່ນຄົນອາຍຸສູງແມ່ນບັນຫາໜຶ່ງໃນການພັດທະນາ. ຜູ້ອາຍຸສູງທີ່ມີສຸຂະພາບແຂງແຮງແມ່ນຊັບພະຍາກອນຂອງຄອບຄົວ, ຊຸມຊົນ ແລະ ເສດຖະກິດ, ເພື່ອເຮັດໃຫ້ຊີວິດການເປັນຢູ່ຂອງຄົນພິການ ແລະ ຜູ້ອາຍຸສູງໄດ້ຮັບການປັບປຸງດີຂຶ້ນເທື່ອລະກ້າວ, ສາມາດຊ່ວຍເຫຼືອຕົນເອງໄດ້, ມີສ່ວນຮ່ວມໃນການພັດທະນາຄອບຄົວ ແລະ ສັງຄົມ. ລັດຖະບານຈຶ່ງໄດ້ອະນຸມັດສ້າງຕັ້ງສະມາຄົມຄົນພິການ ແລະ ສະມາຄົມຜູ້ອາຍຸສູງຂຶ້ນໃນລະດັບສູນກາງ ແລະ ທ້ອງຖິ່ນ, ບ່ອນທີ່ມີເງື່ອນໄຂ ເພື່ອເປັນຕົວແທນໃນການປົກປ້ອງສິດຜົນປະໂຫຍດຂອງຄົນພິການ ແລະ ຜູ້ອາຍຸສູງ. ເຈົ້າ, ເມື່ອເວົ້າເຖິງວ່າຜູ້ອາຍຸສູງ ຫຼືວ່າຄົນພິການນີ້ ເຂົາເຈົ້າບໍ່ແມ່ນພາລະ, ແຕ່ວ່າມັນເປັນສ່ວນໜຶ່ງຂອງສັງຄົມທີ່ເຮົາຈະຕ້ອງໄດ້ຊ່ວຍເຂົາເຈົ້າ. ແນ່ນອນ ຜູ້ອາຍຸສູງ ບາງທ່ານນີ້ແມ່ນຢູ່ວ່າເພິ່ນອາຍຸສູງ, ແຕ່ວ່າເລື່ອງມັນສະໝອງ ຫຼືວ່າເລື່ອງຮ່າງກາຍອາດຈະຊ້າ, ແຕ່ວ່າມັນສະໝອງເພິ່ນທີ່ມັນຍັງດີເດ້. ຄວາມທຸ່ນທ່ຽງ ອຸ່ນອຽງຊີ້. ແມ່ນ. ບໍ່ມີເພິ່ນກໍບໍ່ມີເຮົາເດ້. ແມ່ນລະ. ແລ້ວເພິ່ນເປັນອາຈານເຮົາມາກ່ອນນະ. ແມ່ນ. ແລະ ນອກຈາກນັ້ນ ເວົ້າເຖິງວ່າຜູ້ພິການ, ຜູ້ພິການນີ້ ເພິ່ນກໍຫຼາຍໆຄົນເດ້ ຜູ້ພິການ ເພິ່ນກໍກາຍເປັນແຮງບັນດານໃຈຂອງຜູ້ທີ່ມີຮ່າງກາຍທີ່ສົມບູນແບບ. ເຈົ້າ. ດ້ວຍການທີ່ວ່າເຖິງແມ່ນວ່າຮ່າງກາຍຈະພິການ ແຕ່ວ່າຈິດໃຈເພິ່ນບໍ່ໄດ້ພິການ. ກໍພະຍາຍາມສູ້ຊົນ. ກ່ອນໜ້ານີ້ທາງໂຄສົກພັນຄຳເອງກໍເຫັນເຖິງຜົນງານຂອງຜູ້ທີ່ພິການ ເປັນຕົ້ນກໍແມ່ນຊ່າງແຕ້ມຮູບນີ້. ແມ່ນຢູ່ວ່າເພິ່ນຈະພິການທາງຮ່າງກາຍບາງສ່ວນ ແຕ່ວ່າເພິ່ນກໍບໍ່ໄດ້ລົດລະຄວາມພະຍາຍາມ ກາຍເປັນນັກແຕ້ມທີ່ມີຜົນງານທີ່ໂດດເດັ່ນ. ເຈົ້າ. ສ້າງລາຍໄດ້ໃຫ້ແກ່ຄອບຄົວນຳອີກເດ້. ແມ່ນ. ມາເບິ່ງທີ່ຂ່າວນີ້, ຂ່າວນີ້ຄືດັ່ງໄດ້ບອກໃນຕົ້ນໆຂ່າວວ່າ ໂອ້ຍ ຢາກຈະຊວນເອກະສານໄປເດ້ເນາະ ກໍຄືງານກາເຟ ແລະ ຊາລາວ. ເຈົ້າ. ເພິ່ນຈັດຂຶ້ນມາ ໂອ້ ເພິ່ນຈັດຂຶ້ນມານີ້ຫຼາຍປີແລ້ວເດ້ ເພາະວ່ານັບຕັ້ງແຕ່ປີ 2018 ເປັນຕົ້ນມານີ້ ວັນບຸນກາເຟສາກົນນີ້ກໍໄດ້ກາຍເປັນວັນບຸນປະເພນີອັນທີ່ພົ້ນເດັ່ນຂອງ ສປປ ລາວ. ໃນແຕ່ລະປີນີ້ສາມາດດຶງດູດນັກທ່ອງທ່ຽວໃຫ້ໄປຮ່ວມງານດັ່ງກ່າວນີ້ ເພື່ອທີ່ຈະໄປຊົມ ໄປຊິມກາເຟ ໄປຊິມຊາ ບໍ່ຫຼຸດເນາະ ປີໜຶ່ງນີ້ແມ່ນບໍ່ຫຼຸດນັບພັນຄົນເພິ່ນວ່າ. ຂ່າວນີ້ພວກເຮົາມີທຸກປີ ພວກເຮົານຳສະເໜີຕະຫຼອດເດ້. ແມ່ນລະ. ຈື່ໄດ້ເນາະ. ຂ່າວນີ້ ເຊິ່ງປີນີ້ແມ່ນເພິ່ນຈັດຂຶ້ນຢູ່ທີ່ຫຼວງພະບາງນະ. ບຸນກາເຟ ແລະ ຊາບ້ານເຮົາ ເພິ່ນຈະຈັດຂຶ້ນທີ່ນະຄອນຫຼວງພະບາງ ໃນລະຫວ່າງວັນທີ 3 ເຖິງວັນທີ 5 ຕຸລານີ້ເນາະ. ບຸນກາເຟ ແລະ ບຸນຊາບ້ານເຮົາ ເພື່ອເປັນການສະເຫຼີມສະຫຼອງວັນກາເຟ ແລະ ຊາສາກົນປະຈຳປີ 2025 ນີ້ ຈັດຂຶ້ນໃນລະຫວ່າງວັນທີ 3 ເຖິງວັນທີ 5 ຕຸລາ 2025 ທີ່ໂຮງຮຽນປະຖົມຫຼວງພະບາງ ແຂວງຫຼວງພະບາງ ພາຍໃຕ້ຫົວຂໍ້ປີນີ້ແມ່ນ ກາເຟ ແລະ ຊາ ເພື່ອຊີວິດທີ່ດີຂຶ້ນເນາະ, ການມີສ່ວນຮ່ວມເພື່ອອະນາຄົດທີ່ຍືນຍົງ. ທັງນີ້ກໍເພື່ອໃຫ້ກັບບັນດານັກດື່ມຊາ, ນັກດື່ມກາເຟ, ລວມໄປເຖິງມວນຊົນທັງພາຍໃນ ແລະ ຕ່າງປະເທດ ໄດ້ມາລອງດື່ມລອງຊິມເຖິງຄວາມຫຼາກຫຼາຍຂອງລົດຊາດກາເຟ ແລະ ຊາລາວ ທີ່ເປັນວັດທະນະທຳ ແລະ ເຕົ້າໂຮມກັນໃນແບບຊຸມຊົນ. ງານດັ່ງກ່າວນີ້ເພິ່ນຈັດຂຶ້ນແມ່ນໂດຍກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮ່ວມກັບທາງໂຄງການສ້າງຄວາມເຂັ້ມແຂງເສດຖະກິດສີຂຽວ ແລະ ການປັບຕົວຕໍ່ກັບການປ່ຽນແປງດິນຟ້າອາກາດກະສິກຳ ຫຼື Green Up ເຊິ່ງ ໄດ້ຈັດຂຶ້ນເປັນຄັ້ງທຳອິດຢູ່ ສປປ ລາວ ພວກເຮົາ ໂດຍໄດ້ລວມເອົາວັນກາເຟສາກົນ ກໍຄື 1 ຕຸລາ ແລະ ວັນຊາສາກົນ 21 ພຶດສະພາ ເຂົ້າກັນເນາະ ເປັນວັນກາເຟ ແລະ ຊາເນາະ ເຈົ້າ ເພື່ອເປັນການສະເຫຼີມສະຫຼອງວັນບຸນດຽວກັນນີ້ເນາະ. ໃນງານຄັ້ງນີ້ແມ່ນເພິ່ນຈະເນັ້ນໃສ່ເຖິງຄວາມຫຼາກຫຼາຍ ລວມໄປເຖິງຄຸນນະພາບ ແລະ ກໍຄວາມຍືນຍົງຂອງພືດຜົນທີ່ປະຊາຊົນລາວນັ້ນນິຍົມຊົມຊອບ. ນັບຕັ້ງແຕ່ປີ 2018 ເປັນຕົ້ນມາ, ວັນກາເຟສາກົນແມ່ນໄດ້ກາຍເປັນວັນປະເພນີອັນທີ່ພົ້ນເດັ່ນຂອງ ສປປ ລາວ ເຮົາ ທີ່ດຶງດູດເອົານັກທ່ອງທ່ຽວນັບພັນຄົນໃນແຕ່ລະປີ. ເຊິ່ງໃນປີ 2024 ທີ່ຜ່ານມານີ້, ບຸນດັ່ງກ່າວນີ້ກໍສາມາດດຶງດູດຜູ້ເຂົ້າຮ່ວມຊົມໄດ້ຫຼາຍກວ່າເນາະ 16,000 ຄົນ ໃນທົ່ວນະຄອນຫຼວງວຽງຈັນ ແລະ ກະຫຼວງພະບາງ, ໂດຍມີການວາງສະແດງເຖິງຜະລິດຕະພັນຂອງກາເຟ ແລະ ກະຊາລາວ ທີ່ມີຄວາມຫຼາກຫຼາຍ ຈາກຜູ້ທີ່ຜະລິດ, ສະຫະກອນ ແລະ ຜູ້ປະກອບການແຖວໜ້າຂອງລາວ, ພ້ອມທັງການຊິມລົດຊາດກາເຟ, ການສົນທະນາທາງດ້ານວິຊາການກ່ຽວກັບອະນາຄົດທີ່ຍືນຍົງ, ລວມໄປເຖິງການເຮັດກະສິກຳປ່າໄມ້ແບບປະສົມປະສານທີ່ມີຄວາມທົນທານຕໍ່ກັບສະພາບອາກາດ, ລວມໄປເຖິງກິດຈະກຳອື່ນໆອີກສຳລັບຄອບຄົວ. ໃນຂະນະດຽວກັນ, ທາງເບື້ອງຂອງຂະແໜງຊາລາວເອງ, ເພິ່ນກໍມີທ່າແຮງທີ່ສູງ ດ້ວຍພູມສັນຖານທີ່ເປັນເອກະລັກ, ຕົ້ນຊາທີ່ເກົ່າແກ່ ແລະ ການປູກແບບຕາມທຳມະຊາດ, ພ້ອມທັງການລົງທຶນທີ່ກຳລັງມີການຂະຫຍາຍຕົວ. ຊາລາວກໍກາຍເປັນແຫຼ່ງແຫ່ງການດຶງດູດຄວາມພາກພູມໃຈ ແລະ ກໍເປັນທ່າແຮງທີ່ບົ່ມຊ້ອນຂອງລາວເຮົາອີກ. ສປປ ລາວເຮົານີ້ໄດ້ມີການລິເລີ່ມການສະເຫຼີມສະຫຼອງວັນຊາສາກົນເປັນຄັ້ງທຳອິດ ແມ່ນໃນປີ 2022 ແລະ ປັດຈຸບັນນີ້ກໍໄດ້ກາຍເປັນເວທີທີ່ເຊື່ອມຕໍ່ລະຫວ່າງຊາວສວນ, ນັກທຸລະກິດ ແລະ ຊຸມຊົນ. ໃນໂຄງການ Green Club ນີ້ແມ່ນໄດ້ຮັບທຶນສະໜັບສະໜູນຈາກທາງສະຫະພາບເອີຣົບ ຫຼືວ່າ EU ແລະ ກະອົງການພັດທະນາຝຣັ່ງ ພາຍໃຕ້ຍຸດທະສາດຂອງທີມເອີຣົບເນາະ, ເຊິ່ງມີເປົ້າໝາຍກໍຄືເພື່ອຊ່ວຍເຫຼືອປະຊາຊົນຫຼາຍກວ່າ 3,000 ຄອບຄົວໃນ ສປປ ລາວ ເພື່ອສ້າງລະບົບຕ່ອງໂສ້ມູນຄ່າຂອງກາເຟ ແລະ ກະຊາ, ລວມໄປເຖິງຄວາມທົນທານຕໍ່ກັບການປ່ຽນແປງຂອງສະພາບດິນຟ້າອາກາດ. ທຸລະກິດນີ້ ທຸລະກິດທີ່ຍືນຍົງ ແລ້ວກໍມີຜົນດີຕໍ່ສິ່ງແວດລ້ອມເດ້ ແລ້ວກໍສ້າງມູນຄ່າ ເຈົ້າ ສ້າງລາຍຮັບໃຫ້ປະເທດເຮົາຫຼາຍເນາະ. ກາເຟນີ້ອັນດັບຕົ້ນໆຂອງປະເທດເດ້. ຊານີ້ກໍຖືວ່າບໍ່ທຳມະດາຄືກັນ ສົ່ງອອກຕ່າງປະເທດນີ້ກໍຫຼາຍ. ແຕ່ວ່າສ່ວນໜຶ່ງແລ້ວ ເວົ້າເລື່ອງວ່າການແປຮູບຜະລິດຕະພັນພາຍໃນຂອງພວກເຮົານີ້ອາດຈະຍັງບໍ່ຫຼາຍ. ເຊິ່ງກໍເຫັນ ບາງທີກໍເຫັນວ່າມີນັກທຸລະກິດຈາກຕ່າງປະເທດ ເພິ່ນກໍພະຍາຍາມທີ່ຈະມາລົງທຶນຢູ່ບ້ານເຮົາ ເຈົ້າ ດ້ວຍການນຳໃຊ້ວັດຖຸດິບນີ້ ເພິ່ນມີການແປຮູບໃຫ້ມັນມີຄວາມຫຼາກຫຼາຍ. ແມ່ນ ແນ່ນອນ ສົມມຸດວ່າຖ້າວ່າເຮົາບໍ່ມີການແປຮູບ ລາຄາມັນກໍໄດ້ຖືກ. ແມ່ນ ແຕ່ຖ້າວ່າມີການແປຮູບໃຫ້ມັນແຕກອອກໄປເປັນຜະລິດຕະພັນທີ່ມີຄວາມໂດດເດັ່ນນີ້ ສ້າງມູນຄ່າເພີ່ມໄດ້ຫຼາຍ. ແມ່ນ ກໍຖືວ່າເລີ່ມເຫັນຫຼາຍຂຶ້ນ. ຄືເອກະສັນກໍມັກຊື້ເປັນເມັດມາບົດເອງເດ້. ແມ່ນບໍ່? ບົດແລ້ວກໍດິບເອງໂລດເດ້. ແລ້ວເຫັນຫຼາຍຍີ່ຫໍ້ຂາຍ ກໍມັກເບິ່ງກັນ ໂອ້ ຫຼາຍຍີ່ຫໍ້ບ້ານເຮົາດຽວນີ້ ເພິ່ນມາບັນຈຸເອງເດ້. ຂົ້ວກິນແບບໃດ ຂົ້ວຈາງ ຂົ້ວເຂັ້ມ ຫຍັງມີເບິດເດ້. ຈະພະຍາຍາມສ້າງໃຫ້ມັນເປັນເອກະລັກ. ເລີ່ມຫຼາຍຂຶ້ນ ເຈົ້າ. ເອົາ ບັດນີ້ເຮົາມາຕໍ່ທີ່ເດັກນ້ອຍ ເພິ່ນມີຂໍ້ມູນວ່າເດັກນ້ອຍທີ່ອາຍຸຕ່ຳກວ່າ 5 ປີ ເອື້ອຍພັນຍາ ຢູ່ລາວເຮົານີ້ນະ ຕ່ຳກວ່າ 5 ປີ ຈຳນວນໜຶ່ງສ່ວນສາມ ກໍຄື 33% ນີ້ ເຈົ້າ ແມ່ນຂາດສານອາຫານ ຊຳເຮື້ອມາສົມຄວນ. ດ້ານໜຶ່ງແມ່ນເລື່ອງຂາດຢາຂ້າແມ່ທ້ອງ. ກໍເລີຍວ່າມີອົງການສຸພານິມິດສາກົນປະຈຳລາວ ເພິ່ນກໍໄດ້ມອບຢາຂ້າແມ່ທ້ອງໃຫ້ແກ່ກະຊວງສາທາລະນະສຸກ ເພື່ອໄປແຈກຢາຍຕໍ່ກຸ່ມເປົ້າໝາຍ. ເຈົ້າ. ເຈົ້າ ຄືວັນທີ 29 ກັນຍາຜ່ານມານີ້ເນາະ ຢູ່ນະຄອນຫຼວງວຽງຈັນ ອົງການສຸພານິມິດສາກົນປະຈຳລາວ ໄດ້ມອບຢາຂ້າແມ່ທ້ອງ 400 ກຣາມເນາະ ຈຳນວນ 8,000 ເມັດ ໃຫ້ກັບສູນໂພຊະນາການກະຊວງສາທາລະນະສຸກ ເພື່ອໄປແຈກຢາຍໃຫ້ແກ່ເດັກນ້ອຍໃນກຸ່ມເປົ້າໝາຍ ໂດຍສະເພາະແມ່ນກຸ່ມເດັກທີ່ວ່າອາຍຸຕ່ຳກວ່າ 5 ປີ ລຸ່ມ 5 ປີລົງມາ 5 ປີລົງລຸ່ມ ທີ່ວ່າມີຄວາມສ່ຽງສູງຕໍ່ການຂາດສານອາຫານສູງເນາະ ເພື່ອຮັບປະກັນການແຈກຢາຍທີ່ທົ່ວເຖິງ ແລະ ທັນເວລາໄປສູ່ສຸກສາລາ ແລະ ຊຸມຊົນໃນຂອບເຂດທົ່ວປະເທດ. ພິທີມອບຮັບຢາດັ່ງກ່າວ ໃຫ້ກຽດມອບໂດຍທ່ານນາງ ເອເດລໄວສ໌ ຊີແລນ ຜູ້ອຳນວຍການອົງການສຸພານິມິດສາກົນປະຈຳລາວ ແລະ ກ່າວຮັບໂດຍ ດຣ. ນາງ ຄຳພູວັນ ພູນສະຫວັດ ຫົວໜ້າສູນໂພຊະນາການ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ຄືໂຄງການຂ້າແມ່ທ້ອງແມ່ນເປັນສ່ວນໜຶ່ງຂອງຍຸດທະສາດທີ່ກວ້າງຂວາງຂອງອົງການສຸພານິມິດ ເພື່ອປະກອບສ່ວນເຂົ້າໃນການປັບປຸງຊີວິດການເປັນຢູ່ຂອງເດັກນ້ອຍທີ່ມີຄວາມບອບບາງໃນລາວ. ອົງການດັ່ງກ່າວມີເປົ້າໝາຍທີ່ຈະສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ ເພື່ອມີສ່ວນຮ່ວມໃນການສ້າງອະນາຄົດທີ່ມີຄວາມສົມບູນຂອງຊີວິດໃຫ້ກັບເດັກນ້ອຍ ໂດຍການຈັດຕັ້ງປະຕິບັດໂຄງການແບບຄົບວົງຈອນ ທີ່ສ້າງຄວາມເຂັ້ມແຂງໃຫ້ຄອບຄົວ ແລະ ສົ່ງເສີມການເປັນເຈົ້າການຂອງຊຸມຊົນໃນໄລຍະຍາວ. ເພິ່ນແຈ້ງວ່າເດັກອາຍຸຕ່ຳກວ່າ 5 ປີ ໜຶ່ງສ່ວນສາມ ຄື 33% ປະສົບກັບການຂາດສານອາຫານຊຳເຮື້ອ, ນ້ຳໜັກບໍ່ໄດ້ມາດຕະຖານ ຫຼືວ່າຈ່ອຍຫັ້ນນະ. ຖືວ່າຢູ່ບ້ານເຮົານີ້ເປັນຕົວເລກທີ່ສູງ. ສ່ວນໜຶ່ງກໍອາດຈະເປັນຈາກສາເຫດຂອງການມີແມ່ທ້ອງ. ແມ່ນ ເພາະວ່າມີພະຍາດແມ່ທ້ອງນີ້ ມັນກໍຈະໄປ ຮ້ອງວ່າຈັ່ງໃດ ມັນຈະໄປກິນສານອາຫານ ແມ່ນ ແມ່ນ ສານບຳລຸງໃນຮ່າງກາຍ ເຈົ້າ ອາດຈະເຮັດໃຫ້ຂາດ ໃຫ້ເດັກນ້ອຍນີ້ສາມາດຂາດສານອາຫານໄດ້. ແມ່ນ ເພາະສະນັ້ນ ໜຶ່ງໃນໂຄງການຕົວນີ້ກໍຖືວ່າເປັນກິດຈະກຳທີ່ດີເດ້. ແລະ ນອກຈາກນັ້ນ ທ່ານຜູ້ຊົມ ຍັງມີຂ່າວຈາກທາງທ້ອງຖິ່ນຕື່ມອີກ. ເຈົ້າ ຂ່າວທ້ອງຖິ່ນພວກເຮົາກໍມີມານຳສະເໜີຕື່ມເນາະ ໂດຍສະເພາະແມ່ນມວນຊົນຊາວພຸດທະສາສະນິກະຊົນ ໄດ້ຮ່ວມໂມທະນາສົມທົບທຶນກໍ່ສ້າງຫໍທຳມະສະພາແຂວງຫຼວງພະບາງ. ມີພະສົງສາມະເນນ ພ້ອມດ້ວຍທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ ແລະ ມວນຊົນຊາວພຸດທະສາສະນິກະຊົນເຂົ້າຮ່ວມ. ພິທີແຫ່ຜ້າປ່າສາມັກຄີໄດ້ເລີ່ມຈາກເດີ່ນກິລານາຮົມເຂົ້າສູ່ຫໍທຳມະສະພາ. ຈາກນັ້ນໄດ້ມີການລາຍງານຄວາມຄືບໜ້າຂອງໂຄງການກໍ່ສ້າງ, ເຊິ່ງໂຄງການກໍ່ສ້າງຫໍທຳມະສະພາ ຫຼື ສຳນັກງານອົງການພຸດທະສາສະໜາສຳພັນລາວແຂວງຫຼວງພະບາງ ໄດ້ເລີ່ມລົງມືແຕ່ວັນທີ 1 ພະຈິກ 2023 ຈົນເຖິງປັດຈຸບັນແມ່ນໃຊ້ເວລາ 22 ເດືອນ, ພວມດຳເນີນໂຄງການໃນໄລຍະທີ 4 ສຳເລັດແລ້ວ 48 ສ່ວນຮ້ອຍ, ປະກອບມີຫ້າໜ້າວຽກຄື ເທຄານເບຕົງເສີມເຫຼັກໂຄງສ້າງຫຼັງຄາ, ຕໍ່ມຸກດ້ານໜ້າ, ຕໍ່ມຸກດ້ານຫຼັງ, ໂຄງສ້າງລິບຂຶ້ນຊັ້ນສອງ ແລະ ຕັດເຫຼັກໂຄງຫຼັງຄາພ້ອມມຸງຊີແພັກ. ຄາດຄະເນຈະໃຊ້ງົບປະມານທັງໝົດຈຳນວນ 2 ຕື້ 362 ລ້ານກວ່າກີບ. ໃນນັ້ນໄດ້ຮັບການອະນຸມັດງົບປະມານຕົວຈິງມາໃຊ້ຈ່າຍແລ້ວຈຳນວນ 1 ຕື້ 254 ລ້ານກວ່າກີບ ແລະ ຍັງຕ້ອງການໃຊ້ງົບປະມານຕື່ມຈຳນວນ 1 ຕື້ 108 ລ້ານກວ່າກີບ. ຖ້າງົບປະມານຕອບສະໜອງໄດ້ພຽງພໍກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ, ຄາດວ່າຈະໃຫ້ສຳເລັດຕາມແຜນການທີ່ກຳນົດຂອງໂຄງການ. ໂອກາດນີ້ໄດ້ມີການດຳເນີນພິທີທາງສາສະໜາ, ໄຫວ້ພະຮັບສິນ, ສູດພຸດທະມົນຄາຖາ, ກ່າວຄຳຖວາຍຜ້າປ່າສາມັກຄີ, ເທດສະຫຼອງ, ຖວາຍກັນເທດ ພັດຕາຫານແດ່ພະສົງ, ຄາລະວະຮັບພອນ ແລະ ຢາດນ້ຳອຸທິດສ່ວນບຸນຕາມລຳດັບ. ຜ່ານການຈັດຕັ້ງງານບຸນຜ້າປ່າສາມັກຄີຄັ້ງນີ້, ມີສັດທາອອກຕົນຍາດໂຍມຈາກນະຄອນຫຼວງວຽງຈັນ ແລະ ແຂວງຫຼວງພະບາງ ທອດຖວາຍສົມທົບທຶນກໍ່ສ້າງຫໍທຳມະສະພາຂອງອົງການພຸດທະສາສະໜາສຳພັນລາວແຂວງຫຼວງພະບາງ ສາມາດລະດົມທຶນໄດ້ທັງໝົດ 1 ຕື້ 54 ລ້ານກວ່າກີບ, ໃນນັ້ນເປັນເງິນສົດ 868 ລ້ານກວ່າກີບ ແລະ ເງິນໂອນຜ່ານບັນຊີ 186 ລ້ານກີບ. ນອກຈາກນີ້ກໍໄດ້ມີພິທີຢັ້ງຢືນບ້ານນາຈິດຂອງເມືອງປາກຊັນ ແຂວງບໍລິຄຳໄຊນີ້ເປັນບ້ານປອດຢາເສບຕິດ. ກອງບັນຊາການ ປກສ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ຈັດພິທີຢັ້ງຢືນເອົາບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ ເປັນຄອບຄົວ ແລະ ບ້ານປອດຢາເສບຕິດ. ກອງປະຊຸມໄດ້ຈັດຂຶ້ນທີ່ສາລາວັດບ້ານນາຈິກ ເມືອງປາກຊັນ ໂດຍການເປັນປະທານຂອງທ່ານພັນໂທ ປະສັນ ຫຼວງພິທັກ ຫົວໜ້າກອງບັນຊາການ ປກສ ເມືອງປາກຊັນ, ມີທ່ານນາງ ສະໄບພອນ ຄູນພິລາວັນ ເລຂາພັກບ້ານ, ນາຍບ້ານນາຈິກ, ປກສ ກຸ່ມເທດສະບານ 1 ພ້ອມດ້ວຍພະນັກງານວິຊາສະເພາະການຈັດຕັ້ງຂັ້ນບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທີ່ປະຊຸມ ທ່ານພັນຕີ ຄຳເລັກ ໄຊຍະວົງ ຮອງຫົວໜ້າພະແນກຕຳຫຼວດ ປກສ ເມືອງປາກຊັນ ໄດ້ຂຶ້ນຜ່ານຂໍ້ຕົກລົງຂອງເຈົ້າເມືອງປາກຊັນ ເລກທີ 423/ມປສ ລົງວັນທີ 17 ກັນຍາ 2025 ວ່າດ້ວຍການຢັ້ງຢືນເປັນຄອບຄົວປອດຢາເສບຕິດຂອງບ້ານນາຈິກ ເມືອງປາກຊັນ ແຂວງບໍລິຄຳໄຊ. ໃນນີ້ເຫັນດີອະນຸມັດອອກໃບຢັ້ງຢືນຄອບຄົວປອດຢາເສບຕິດຈຳນວນ 143 ຄອບຄົວ ທີ່ມີມາດຖານຄົບຖ້ວນເປັນຄອບຄົວປອດຢາເສບຕິດ ຜ່ານຂໍ້ຕົກລົງຂອງກອງບັນຊາການ ປກສ ເມືອງປາກຊັນ ເລກທີ 07/ປກສ ລົງວັນທີ 22 ກັນຍາ 2025 ວ່າດ້ວຍການຢັ້ງຢືນບຸກຄົນທີ່ຢຸດເຊົາພົວພັນຢາເສບຕິດຂອງບ້ານນາຈິກ ເມືອງປາກຊັນ, ເຊິ່ງໄດ້ເຫັນດີອະນຸມັດອອກໃບຢັ້ງຢືນບຸກຄົນທີ່ຢຸດເຊົາພົວພັນຢາເສບຕິດຈຳນວນສີ່ຄົນ. ຈາກນັ້ນຄະນະປະທານກໍໄດ້ຜັດປ່ຽນກັນເປັນກຽດມອບໃບຢັ້ງຢືນໃຫ້ແກ່ຄອບຄົວປອດຢາເສບຕິດ ແລະ ບຸກຄົນທີ່ຢຸດເຊົາພົວພັນຢາເສບຕິດຢ່າງເປັນທາງການ. ຕອນທ້າຍ, ປະທານຍັງໄດ້ມີຄຳເຫັນໂອ້ລົມ ພ້ອມເນັ້ນໜັກໃຫ້ການຈັດຕັ້ງບ້ານ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ຈົ່ງພ້ອມກັນເອົາໃຈໃສ່ປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ສືບຕໍ່ສ້າງຄອບຄົວ ແລະ ບ້ານປອດຢາເສບຕິດ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ທັງໝົດນີ້ຄືການລາຍງານຂ່າວເຊົ້າລຸ້ນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້, ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.